ຖະພີ ໃຜມາຮາວີ ຂໍພລີຊີບຢ່າງສະສາຍ ເລືອດທະຫານ ພາບມາດແກ້ວແດງປຸ້ນຊາດ ລັດທິອຸບາດ ພິນາດພາກລັດປາໄສ ລາວຢູ່ເປັນລາວ ສ້າງລາວໃຫ້ສີວິໄລ ໂລກຈາລຶກໄວ້ ນ້ຳໃຈສາມເຫຼົ່າທະຫານ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັນໃນແລງວັນພະຫັດ ວັນທີ 2 ຕຸລາ 2025 ໃນເວລາ 5 ໂມງເນາະ, ຜ່ານໄປທາງລາຍການທີວີມາເລມາ ຫຼືວ່າຢູທູບ ພາຍໃຕ້ສະຖານີລາວເນັດທີວີເນາະ. ຖ້າທ່ານໃດຕ້ອງການຕິດຕາມເບື້ອງຫຼັງ ກໍເຂົ້າໄປໃນຢູທູບ ກໍຕິດຕໍ່ມາ ຫຼືວ່າເຂົ້າໄປໃນຊ່ອງລາວເນັດທີວີ ຈະໄດ້ເບິ່ງຍ້ອນຫຼັງຂຶ້ນໄດ້ເນາະ. ແລ້ວກໍຢ່າລືມຊັບສະຄຣາຍ ຢ່າລືມກົດຊັບສະຄຣາຍ ຄັນທ່ານໄດ້ກົດຊັບສະຄຣາຍເທື່ອໜຶ່ງແລ້ວ ມັນກໍຈະຂຶ້ນມາເອງ ໃນຢູທູບ ມັນຈະຂຶ້ນມາທຸກຄັ້ງທີ່ເຮົາອອກມາໃນລາຍການ ມັນຈະອັດໂຕໂນມັດຂຶ້ນມາເອງມັນ ຖ້າທ່ານກົດຊັບສະຄຣາຍເນາະ. ພົບກັນອີກໃນມື້ນີ້ ກໍໃນປະເດັນການເມືອງລາວຂອງພວກເຮົາ ກໍຍັງບໍ່ສິ້ນສຸດພີ່ນ້ອງ ເພາະເຮົາກໍຕ້ອງເກາະຕິດໄປຕະຫຼອດເລື່ອງການເມືອງ. ແຕ່ເລື່ອງສິດທິມະນຸດນັ້ນ ມັນກໍເລື່ອງໜຶ່ງຕ່າງຫາກເນາະ, ມັນກໍມີສັບກັນໄປ. ແຕ່ໃນສະຖານີຂອງຟຣີລາວກັບໂມເມັນນີ້ ແມ່ນປະເດັນການເມືອງລ້ວນໆ, ເຮົາຈະເວົ້າເລື່ອງການເມືອງລ້ວນໆ ວ່າເຮົາຈະເຮັດຈັ່ງໃດ ລາວຂອງພວກເຮົານີ້ຈັ່ງຊິປ່ຽນແປງຈາກລະບອບຜະເດັດການໄປສູ່ລະບອບເສລີປະຊາທິປະໄຕ ເພື່ອໃຫ້ປະເທດລາວນີ້ມີການພັດທະນາຈະເລີນຮຸ່ງເຮືອງໄປເມືອໜ້າ, ພໍ່ແມ່ພີ່ນ້ອງປະຊາຊົນຄົນລາວຈຶ່ງຈະໄດ້ຫຼຸດພົ້ນອອກຈາກຄວາມທຸກຍາກ. ພີ່ນ້ອງ ຖ້າມັນຍັງຢູ່ໃນລະບອບຄອມມູນິດດັ້ງເດີມແບບນີ້ ມັນກໍຈະທຸກໄປໜ້າເລື້ອຍໆ, ເພາະວ່າລະບອບຄອມມູນິດປົກຄອງມາ 50 ປີແລ້ວ, ເຂົາປົກຄອງມາ 50 ປີແລ້ວ ເກີນກວ່າເວລາທີ່ເຂົາຈະພັດທະນາໄດ້ແລ້ວ. ແຕ່ໃນເມື່ອກ່ອນລັດຖະບານລາວ ພາຍລາຊະອານາຈັກລາວນີ້ປົກຄອງກັນແບບດ້ວຍຄວາມລຳບາກ, ປົກຄອງກັນຢູ່ພາຍໃຕ້ສົງຄາມ ທັງພາກເໜືອ ຜົ້ງສາລີ, ຊຳເໜືອ, ເຊໂປນ, ເມືອງພີນ, ສາລະວັນ, ຄົງເຊໂດນ, ຈຳປາສັກ ມີແຕ່ສົງຄາມ, ແຕ່ພວກເພິ່ນກໍຍັງສາມາດປົກຄອງປະເທດໄປດ້ວຍຄວາມສຸກຂອງພໍ່ແມ່ພີ່ນ້ອງປະຊາຊົນຄົນລາວໄດ້ຮອດ 30 ປີ ຈົນກວ່າເຖິງວັນສຸດທ້າຍ, ວັນສຸດທ້າຍກໍຄືວັນທີ 2 ທັນວາ 1975 ວັນທີ່ຖືກຍຶດອຳນາດຈາກຝ່າຍຄອມມູນິດຜະເດັດການ ສປປ ລາວ. ເຫັນບໍ່ພີ່ນ້ອງ? ອັນນີ້ຄືການເມືອງ, ບໍ່ແມ່ນສິດທິມະນຸດ, ນີ້ຄືການເມືອງ. ແຕ່ເຮົາເວົ້າເລື່ອງທາງການເມືອງ, ເຖິງວ່າມັນຈະເປັນເລື່ອງເກົ່າ, ແຕ່ມັນຈຳເປັນຈະຕ້ອງໄດ້ຮື້ຟື້ນຂຶ້ນມາທຸກວັນ ເພື່ອໃຫ້ຄົນລາວຂອງພວກເຮົານີ້ຮູ້ສຶກໃນຄວາມເຈັບປວດ, ໃນຄວາມເຈັບປວດຢູ່ພາຍໃຕ້ການນຳພາຂອງພັກຄອມມູນິດ ສປປ ລາວ. 50 ປີ ບໍ່ມີຫຍັງທີ່ລັດຖະບານຄອມມູນິດ ສປປ ລາວ ຈະເອົາມາໃຫ້ພໍ່ແມ່ພີ່ນ້ອງປະຊາຊົນ ບໍ່ມີ. ເອົາແຕ່ຄວາມທຸກຄວາມຍາກມາໃຫ້ພໍ່ແມ່ພີ່ນ້ອງປະຊາຊົນຄົນລາວ ແລະ ນຳເອົາຄວາມຮັ່ງຄວາມມີຂອງເຂົາເຈົ້ານັ້ນໄປໃຫ້ກຸ່ມພັກປະຊາຊົນປະຕິວັດລາວ. ຄົນລາວທັງປະເທດ 80 ເປີເຊັນແມ່ນຕົກຢູ່ໃນຄວາມຍາກຈົນ, 10 ເປີເຊັນຢູ່ໃນຄວາມລ່ຳລວຍ ແລະ ອີກ 10 ເປີເຊັນນັ້ນແມ່ນຄວາມມັ່ງມີດີໄດ້ຂອງຝ່າຍລັດຖະບານ. ແຕ່ເປັນເຫດນີ້ແລ້ວ ທາງລັດຖະບານຟຣີລາວກັບເວີເມັນຂອງພວກເຮົານີ້ ຈຶ່ງປະປ່ອຍບໍ່ໄດ້. ເຮົາຕ້ອງນຳເລື່ອງເກົ່າຂຶ້ນມາເລົ່າໃຫ້ຄົນລາວເຮົາໄດ້ເຂົ້າໃຈວ່າ ການນຳພານີ້ 50 ປີນີ້ ເຄິ່ງສະຕະວັດແລ້ວ. ຖ້າວ່າພັກຄອມມູນິດນີ້ເປັນຄົນມີຄວາມສະຫຼາດ, ມີຄວາມ ຕັ້ງໃຈຢາກພັດທະນາປະເທດຊາດບ້ານເມືອງ ມັນບໍ່ທຸກດອກ ມັນບໍ່ຈົນດອກພີ່ນ້ອງ. ຈົນແລ້ວຈົນອີກ ຈົນເຂົ້າໄປເລື້ອຍໆ ພີ່ນ້ອງ. ຕັ້ງແຕ່ 75 ຍັງບໍ່ຈົນ ແກ ຕົກມາຮອດ 90 ຈົນມາເລື້ອຍ ຈົນມາເລື້ອຍ ຈົນມາຈົນບໍ່ມີຮອດຊິກິນ ພີ່ນ້ອງຄົນລາວຂອງພວກເຮົາຈຶ່ງພາກັນແຕກ ປະຊາຊົນຄົນລາວຈຶ່ງພາກັນແຕກອອກຈາກປະເທດລາວ ໂຕນໜີອອກຈາກປະເທດລາວ ຂໍໜັງສືອອກຈາກປະເທດລາວ ເປັນຄົນເຖື່ອນຢູ່ໃນປະເທດໄທ. ຜູ້ໃດຂໍໜັງສືບໍ່ໄດ້ກໍຕ້ອງໂຕນເຂົ້າປະເທດໄທ ໄປທຳງານຜິດກົດໝາຍຢູ່ໃນປະເທດໄທ ກໍຖືກເຂົາຈັບ ຖືກເຂົາຈັບແລ້ວເຂົາກໍຕີສົ່ງ ຄັນຕີສົ່ງໄປແລ້ວກໍຕ້ອງຕິດຄຸກ ຕິດຄຸກແລ້ວກໍຕ້ອງໄປຫາເງິນມາໄຖ່ອອກ. ນີ້ຄືການຂູດຮີດ ນີ້ຄືການຂົ່ມເຫງຂອງພັກ ແລະ ລັດຂອງ ສປປ ລາວ. ເຮົາຈຶ່ງເວົ້າເກາະຕິດມາຕະຫຼອດວ່າ ຖ້າການເມືອງນີ້ບໍ່ມີການປ່ຽນແປງ ຈາກລັດທິຄອມມູນິດໄປສູ່ເສລີປະຊາທິປະໄຕ ປະເທດລາວກໍຈະຈົມຢູ່ໃນຄວາມທຸກຍາກໄປຕະຫຼອດ. ມີແຕ່ພັກ ແລະ ລັດນັ້ນຮັ່ງມີ ມີແຕ່ສະມາຊິກຂອງພັກ ແລະ ລັດນັ້ນຮັ່ງມີ ມີເຮືອນກໍ່ເຮືອນແຂວນ ມີລົດຫຼູຂີ່ເປັນສິບເປັນຊາວຄັນ ມີເຮືອນໃຫຍ່ຫຼັງໂຕ ກໍເປັນສະມາຊິກຂອງພັກ ແລະ ລັດທັງໝົດ ຜູ້ທີ່ຫາກິນນຳກັນໄດ້ ຈຶ່ງຮັ່ງຈຶ່ງມີໄດ້ ແຕ່ປະຊາຊົນຮາກຫຍ້າ ເມືອນຕາດຳໆ ລໍຖ້າການຊ່ວຍເຫຼືອຈາກພັກ ແລະ ລັດມາ 50 ປີແລ້ວ ບໍ່ເຄີຍໄດ້ຮັບການຕ້ອນຮັບຈາກພວກລັດ ພັກ ແລະ ລັດເລີຍ. ດັ່ງນັ້ນ ໃຜຈະມາແກ້ໄຂບັນຫາເລື່ອງນີ້? ພັກການເມືອງໃດຈະມາແກ້ໄຂບັນຫາເລື່ອງນີ້ໃນອະນາຄົດ? ຂ້າພະເຈົ້າຍັງບໍ່ເຫັນພັກການເມືອງໃດຈະມາເວົ້າເລື່ອງນີ້ ແລະ ມາແກ້ໄຂບັນຫາເລື່ອງນີ້. ມີແຕ່ນອນຖ້າ ນັ່ງຖ້າໃຫ້ເຂົາປ່ຽນແປງ ໂດຍບໍ່ມີນະໂຍບາຍໂຄງການໂຕໃດເປັນຂອງຕົນເອງ ທີ່ຈະເອົາມາແກ້ໄຂ. ຍົກເວັ້ນ Free Lao Government ເຮົາມີນະໂຍບາຍໂຄງການ ເພື່ອຈະນຳເຂົ້າໄປແກ້ໄຂຄວາມກົດໝາຍຢູ່ໃນປະເທດລາວ ຫຼືວ່າແກ້ໄຂລັດທິຢູ່ໃນປະເທດລາວ ປ່ຽນແປງລັດທິຢູ່ໃນປະເທດລາວ ເຮົາຕ້ອງໃຊ້ກົດໝາຍ ເພາະຍຸກນີ້ມັນຍຸກໃຊ້ກົດໝາຍ ບໍ່ໄດ້ໃຊ້ກຳລັງ ແມ່ນໃຊ້ກົດໝາຍ ພີ່ນ້ອງ. ແຕ່ກົດໝາຍມັນຈະເປັນຜົນໄດ້ ກໍຕ້ອງມີປະຊາຊົນເຂົ້າມາຮ່ວມ ຕ້ອງມີຄະແນນສຽງຈາກພໍ່ແມ່ພີ່ນ້ອງປະຊາຊົນເຂົ້າມາຮ່ວມ ມາກມາຍຫຼາຍລ້ານລ້ານຄົນ ພີ່ນ້ອງ ຢູ່ໃນຊ່ອງທີວີຂອງລາວເນັດ. ການທີ່ວ່າຈະສະໜັບສະໜູນໃຫ້ມີການປ່ຽນແປງລະບອບການປົກຄອງຢູ່ໃນລາວ ໂດຍນຳຈາກພັກ Free Lao Government ນີ້ ພວກທ່ານກໍຕ້ອງເຂົ້າມາກົດໄລ ກົດແຊ ກົດ Subscribe ໃຫ້ມັນໄດ້ຫຼາຍລ້ານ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 ວິວ ມັນຈຶ່ງຈະເປັນຜົນໃຫ້ໃນການຕໍ່ສູ້ໄດ້. ບໍ່ເໝືອນກັບກຸ່ມການເມືອງຕ່າງໆ ທີ່ເພິ່ນອອກມາເວົ້າ ເພິ່ນບໍ່ໄດ້ມີຈຸດຢືນວ່າຈະແກ້ໄຂບັນຫາການເມືອງໃນປະເທດລາວໂດຍຕົນເອງ. ໃນ Free Lao Government ນີ້ ເຮົາມຸ່ງມາດຈະເຂົ້າສູ່ສານໂລກ ຈະນຳເອົາຄະດີເກົ່າໆ ທີ່ພວກພັກ ແລະ ລັດ ສປປ ລາວ ນີ້ ຝ່າຝືນກົດໝາຍນັ້ນ ຂຶ້ນຕໍ່ສານໂລກ ໄປຟ້ອງຮ້ອງຢູ່ສານໂລກ ແລະ ຄະດີນັ້ນໄດ້ສົ່ງແລ້ວບໍ ໄດ້ຍື່ນແລ້ວບໍ? ຍື່ນແລ້ວພີ່ນ້ອງ ຍື່ນມາໄດ້ 10 ປີແລ້ວ. ແຕ່ການຍື່ນຄຳຮ້ອງເອົາຜິດເອົາແມ່ນຕໍ່ພັກລັດນັ້ນ ມັນຕ້ອງມີພະຍານພຽງພໍ. ພະຍານມາຈາກໃສ? ພະຍານກໍແມ່ນສຽງກົດໄລກົດແຊຂອງພໍ່ແມ່ພີ່ນ້ອງປະຊາຊົນ ໃຫ້ຄອມເມັນ ໃຫ້ຄອມເມັນໃນດ້ານບວກ ສົ່ງເສີມຊຸກຍູ້. ຫຼັງຈາກກົດໄລກົດແຊແລ້ວ ກົດ Subscribe ແລ້ວ ກໍຕ້ອງຂຽນວ່າສະໜັບສະໜູນໃຫ້ມີການປ່ຽນແປງລາວໄປສູ່ລະບອບເສລີປະຊາທິປະໄຕ ໂດຍພາຍໃຕ້ການນຳພາຂອງລັດຖະບານ Free Lao Government ຂຽນລົງຫັ້ນ ທຸກຄົນຂຽນລົງຫັ້ນ ທຸກຄົນຂຽນລົງຫັ້ນ ເຫັນບໍ່ພີ່ນ້ອງ? ມັນກໍຈະມີຜົນຂຶ້ນມາ ໃນເມື່ອໃດພວກຂ້າພະເຈົ້າເຂົ້າໄປໃນສານໂລກ ເພື່ອໄປຮຽກຮ້ອງຂໍຄວາມເປັນທຳຈາກເພິ່ນ. ການຕໍ່ສູ້ສະໄໝນີ້ ມັນງ່າຍຄືຍາກ ຍາກຄືງ່າຍ. ຄຳວ່າງ່າຍ ງ່າຍຢູ່ບ່ອນໃດ? ງ່າຍບ່ອນວ່າພໍ່ແມ່ພີ່ນ້ອງປະຊາຊົນຄົນລາວທັງໃນນອກປະເທດໃຫ້ການຮ່ວມມື. ການຮ່ວມມືຄືກົດໄລກົດແຊໃນທຸກໆຄລິບຂອງສາມເຫຼົ່າທະຫານກ້າອອກມາ ຕ້ອງກົດເບິ່ງ ລະກົດ ກົດລະແຊ ແຊລະກະຂຽນຄອມເມັນລົງວ່າສະໜັບສະໜູນໃຫ້ຮື້ຟື້ນເອົາສົນທິສັນຍານີ້ຂຶ້ນມາປ່ຽນ ມາແກ້ໄຂບັນຫາລາວນີ້ ພີ່ນ້ອງ. ຫຼືວ່າຈະເວົ້າສັ້ນໆກໍໄດ້ ສະໜັບສະໜູນ ສະໜັບສະໜູນກໍໄດ້ ບໍ່ຕ້ອງຂຽນຍາວກໍໄດ້ ພີ່ນ້ອງ. ນັ້ນກໍເປັນພະລັງໜຶ່ງທີ່ເຮັດໃຫ້ພວກເຮົານີ້ ສາມເຫຼົ່າທະຫານກ້າ ຫຼືວ່າ Free Lao Government ນີ້ ມີອຳນາດໃນການຕໍ່ລອງກັບຝ່າຍອົງການສະຫະປະຊາຊາດ. ທີ່ເຮົາເຮັດປັດຈຸບັນນີ້ ເຮົາເຮັດໄປໃນອົງການ ແລະ ຂໍ້ມູນ ຂໍ້ມູນໃນອົງການຂອງພວກເຮົາຊື່ໆ ວ່າເຫດການທີ່ມັນເກີດຂຶ້ນທຸກວັນນີ້ ເປັນເຫດການທີ່ຮັບບໍ່ໄດ້ຈາກພໍ່ແມ່ພີ່ນ້ອງປະຊາຊົນ, ເປັນເຫດການທີ່ໂຫດຮ້າຍ, ເປັນເຫດການທີ່ທາລຸນຕໍ່ພໍ່ແມ່ພີ່ນ້ອງປະຊາຊົນຄົນລາວ. ຂ້າພະເຈົ້າໄດ້ເຮັດຕະຫຼອດ ພີ່ນ້ອງ. ມື້ວານນີ້ຂ້າພະເຈົ້າກໍໄດ້ສົ່ງອີເມວໄປຫາ President Emmanuel Macron ນາຍົກຂອງຝຣັ່ງເສດ. ຂ້າພະເຈົ້າຂຽນໄວ້ແລ້ວ ເປັນຈົດໝາຍໄວ້ແລ້ວຮ່າງໜຶ່ງ, ແຕ່ສ່ວນໜຶ່ງຂ້າພະເຈົ້າກໍຕ້ອງໄດ້ອີເມວໄປ ເພື່ອວ່າໃຫ້ມັນທັນກັບເຫດການ, ໃຫ້ມັນທັນກັບເວລາ ພີ່ນ້ອງ. ຂ້າພະເຈົ້າບໍ່ປິດບັງ, ຂ້າພະເຈົ້າຈະອ່ານໃຫ້ຟັງ ພີ່ນ້ອງ. ນີ້ຄືຄຳອີເມວໄປຫາທ່ານ President Macron, President ຂອງຝຣັ່ງເສດ. ຂ້າພະເຈົ້າຂຽນສັ້ນໆໃນອີເມວ ເພາະວ່າຂຽນຍາວເຂົາເຈົ້າຊິບໍ່ອ່ານ. ໂອເຄ ເຮົາຕ້ອງຂຽນສັ້ນໆ ໃຫ້ມີຄວາມສົນ ແລ້ວກໍມີຄວາມສົນ ມີຄວາມສຳຄັນ ສຳຄັນ. ໂອເຄ ຂ້າພະເຈົ້າຂຽນໄປນີ້ວ່າ Dear Mr. President, I am the President of the Free Lao Government Organization based in United States of America, and we are non-profit organization. I am seeking help to restore democracy in Laos by legalizing our organization in EU nation so that we can claim the violation of the peace treaty signed in Vientiane, the capital of Laos, on February 21st, 1975. Laos has been living in the dark for half a century, and it's time to change by voting in our request and holding a free and fair election. Without help, we would never return to the freedom of our motherland. Laotian people living in fear, and there is no right to speak out against the government proposal. That's why they seem to be silent and have no political issue. You can check our profile via our website www.loyallao.org for more information. Sincerely yours, Dr. Fali Sayasen, the President of the Free Lao Government. ອັນນີ້ກະເປັນອີເມວທີ່ຂ້າພະເຈົ້າສົ່ງໄປຫຼາຍໆປະເທດ ຫຼາຍໆອົງການ ເພື່ອແນະນຳໃຫ້ແຕ່ລະປະເທດຮູ້ຈັກວ່າ Free Lao Government ນີ້ຕັ້ງຂຶ້ນມາເພື່ອຫຍັງ ແລະ ຢູ່ພາຍໃຕ້ກົດໝາຍລະບອບການປົກຄອງປະເທດໃດ. ເຮົາຈຶ່ງບອກໄປວ່າເຮົາ ເບສຂອງເຮົານີ້ ຖິ່ນຖານຂອງເຮົາຢູ່ໃນອາເມລິກາ ຢູ່ພາຍໃຕ້ under NGO ການເຄື່ອນໄຫວເລື່ອງການເມືອງ ເລື່ອງ political activity. ເຮົາບອກເຂົາເຈົ້າເບິດ. ໄປຝຣັ່ງ ໄປການາດາ ແລ້ວບໍ່ແມ່ນຂຽນກ້ານດຽວ ຂຽນຫຼາຍໆຄັ້ງ ທີ່ວ່າຫຼາຍໆກ້ານຈະຕ້ອງໄປເລື້ອຍໆ ເພື່ອໃຫ້ເພິ່ນຊົງຈຳວ່າ ເພິ່ນຮູ້ວ່າເຮົາເປັນໃຜ. ເຖິງຖ້າມັນຈະບໍ່ມີຫຍັງເປັນຮູບປະທຳຂຶ້ນມາໃນປັດຈຸບັນນີ້ ແຕ່ເຂົາເຈົ້າກໍຍັງມີ record ຂອງເຮົາ ມີ profile ຂອງເຮົາໄວ້. ຖ້າມີເຫດການຫຍັງເກີດຂຶ້ນແບບຮຸນແຮງຢູ່ໃນປະເທດລາວ ຈະເປັນອົງການໃດເຮັດຂຶ້ນມາກໍຕາມ ເຂົາຈະທວງມາໂລດວ່າອົງການນີ້ເປັນໃຜ ຢູ່ໃສ ເຮັດຫຍັງ. ມັນເປັນແນວນັ້ນ ວິທີການການເມືອງໃນຍຸກນີ້. ແຕ່ຖ້າຢາກໃຫ້ມັນມີຮູບປະທຳຂຶ້ນມາແບບວ່ອງໄວ ພວກທ່ານກໍຕ້ອງກົດໄລ ກົດແຊ ອອກຄອມເມັນ ຢູ່ໃນຊ່ອງ YouTube ຂອງ ລາວເນັດທີວີ ມັນຈະຂຶ້ນມາຫຼາຍລ້ານ ກໍສະແດງໃຫ້ເຫັນວ່າຄົນລາວພ້ອມທີ່ຈະປ່ຽນແປງລະບອບການປົກຄອງຢູ່ໃນລາວ ພີ່ນ້ອງ. ນີ້ຄືວິທີການການຕໍ່ສູ້ຍຸກໃໝ່. ບໍ່ແມ່ນເຮົາຈະເວົ້າລອຍໆໄປແຕ່ລະວັນ ບໍ່ມີຈຸດໝາຍ ມັນບໍ່ໄດ້. ການເຮັດວຽກຂອງພວກເຮົາໃນ Free Lao Government ນີ້ ເຮົາມີໂຄງຮ່າງຂອງລັດຖະບານ ແຕ່ເຮົາບໍ່ສາມາດຈະມາເປີດເຜີຍໃນອອນລາຍໜ້າທີວີ ໃຫ້ພໍ່ແມ່ພີ່ນ້ອງປະຊາຊົນໄດ້ເຫັນວ່າ ໂຄງຮ່າງຂອງລັດຖະບານນີ້ແຂງແຮງຂະໜາດໃດ. ເຮົາບອກບໍ່ໄດ້ ເຮັດບໍ່ໄດ້ ແຕ່ເຮົາບອກໄດ້ວ່າເຮົາຕ້ອງການຄົນ ຢູ່ໃນໂຄງການຂອງລັດຖະບານ Free Lao Government ນີ້ foundation ຫຼືວ່າໂຄງຮ່າງການປົກຄອງຂອງອັນນັ້ນນະ ລັດຖະບານ Free Lao Government ນີ້ແມ່ນ ready ໃຈ ready ຈະປົກຄອງປະເທດໄດ້ແບບ effectively ແບບບໍ່ມີການບົກຜ່ອງ ວ່າຊັ້ນຊະ ບໍ່ມີການບົກຜ່ອງເລີຍ. ໃນລັດຖະບານຂອງ Free Lao Government ນີ້ແມ່ນເຮົາພ້ອມແລ້ວພີ່ນ້ອງ, ເຮົາພ້ອມທີ່ຈະເດີນທາງໄປອັນນ່າ ຕໍ່ຕ້ານ ຫຼືວ່າໄປຂຶ້ນສານກັບອັນນ່າ ສປປ ລາວ. ຂໍພຽງແຕ່ວ່າໃຫ້ ສປປ ລາວນະພ້ອມແລ້ວບໍ່ ຈະຂຶ້ນສານກັບພວກເຮົາ ທີ່ພວກເຮົາຮຽກຮ້ອງໄປຕະຫຼອດໆນີ້ ພ້ອມແລ້ວບໍ່? ທີ່ເຮົາພ້ອມທີ່ເຮົາຈະໄປຂຶ້ນສານກັບພວກເຮົານີ້. ອັນນີ້ຄືການທ້າທາຍກັນແມ່ນ ຫຼືວ່າເປັນການອັນນ່າ ຖົກຖຽງກັນແມ່ນພີ່ນ້ອງ. ການຕໍ່ສູ້ນີ້ບໍ່ແມ່ນວ່າເຮົາຈະມາລໍຖ້າແຕ່ໃຫ້ພັກຄອມມູນິດນີ້ເປັນຜູ້ປ່ຽນ ເປັນຜູ້ແປງ ບໍ່ແມ່ນ. ເຮົາຕ້ອງບັງຄັບໃຫ້ເຂົາປ່ຽນແປງດ້ວຍວິທີການຂອງເຮົາເອງ. ທີ່ຂ້າພະເຈົ້າຊອກຢູ່ໃນມັນ ຊອກທີ່ວ່າຢູ່ໃນໂຟນນີ້ອາດຈະເບິ່ງບໍ່ໄດ້ ຈົດໝາຍທີ່ຂ້າພະເຈົ້າຂຽນໄປແຕ່ລະຄັ້ງລະຄັ້ງ ແຕ່ຢູ່ໃນຄອມນີ້ຂ້າພະເຈົ້າເບິ່ງໄດ້. ອັນນີ້ຢູ່ໃນ ອັນນີ້ມັນຈະເບິ່ງບໍ່ເຫັນເນາະ ເພາະວ່າມັນໜ້າຈໍມັນນ້ອຍ. ໃຈ ສະນັ້ນແລ້ວ ເຮົາຢາກໃຫ້ທຸກຄົນນະ ເຂົ້າມາອຸດໜູນ ເຂົ້າມາກ່ຽວຂ້ອງຢູ່ໃນອົງການຂອງລັດຖະບານ Free Lao Government. ຢ່າໄປເມີນເສີຍວ່າລັດຖະບານ Free Lao Government ນີ້ບໍ່ມີຄວາມໝາຍ ຕັ້ງຂຶ້ນມາເອງ ບໍ່ມີໃຜຊັບພອດ ບໍ່ມີໃຜອັນນ່າ ອະນຸມັດ ບໍ່ແມ່ນ. Free Lao Government ນີ້ມັນໄດ້ຮັບອະນຸມັດຈາກລັດຖະບານສະຫະລັດອາເມລິກາ ເປັນຜູ້ອະນຸມັດ ມີລາຍເຊັນ ມີໃບອະນຸຍາດຂຶ້ນມາ ແລະ ໄດ້ເສຍແຕ່ລະປີ ລະປີ ລະປີເສຍ ບໍ່ແມ່ນໜ້ອຍເດ້ພີ່ນ້ອງ ບອກກໍໄດ້ ເສຍຄ່າທຳນຽມຟີຂອງການຕັ້ງລັດຖະບານນີ້ ປີໜຶ່ງນີ້ ສະເພາະເສຍໃຫ້ລັດຖະບານຊື່ໆນີ້ ເກືອບ 4000 ໂດລາເດ້ ຕໍ່ປີເດ້ ເພາະມັນມີຫຼາຍສາຂາໃນການເສຍ ບໍ່ແມ່ນຈະເສຍແຕ່ລັດຖະບານຝ່າຍດຽວ ບ່ອນນີ້ 800 ບ່ອນນີ້ 300 ບ່ອນນັ້ນ 900 ບ່ອນນີ້ 600 ເພື່ອປະກອບເອກະສານຂອງເຮົາໃຫ້ມັນຢູ່ໃນກົດໝາຍ ບໍ່ແມ່ນຈະໄປເສຍບ່ອນດຽວແລ້ວແລ້ວ ບໍ່ແມ່ນເດ້ພີ່ນ້ອງ ການເມືອງນະ. ສະນັ້ນແລ້ວ ພວກທ່ານບໍ່ຕ້ອງກົວວ່າພວກເຮົານີ້ເຮັດຜິດກົດໝາຍ ເພາະວ່າອອກມານີ້ 15 ປີແລ້ວ 15 ປີແລ້ວອອກມາ. ຖ້າວ່າເຮົາເຮັດບໍ່ຖືກຕ້ອງຕາມກົດໝາຍນີ້ ເຮົາບໍ່ໄດ້ມານັ່ງເວົ້າໃນໜ້າຈໍທີວີໄດ້ທຸກວັນນີ້ດອກພີ່ນ້ອງ. ສະນັ້ນແລ້ວໃຫ້ໝັ້ນໃຈໂລດ. ຂ້າພະເຈົ້າຈຶ່ງຮຽກຮ້ອງໄປເຖິງພໍ່ແມ່ພີ່ນ້ອງຄົນລາວທີ່ມີສາຍເລືອດລາວ ຈະເປັນຊາດໃດກໍຕາມ ແຕ່ມີສາຍເລືອດລາວ ກິນເຂົ້າໜຽວຈ້ຳປາແດກ ແລະແມ່ນສາຍເລືອດລາວ ເຂົ້າມາເປັນລັດຖະບານລວມກັນ. ຈະຢູ່ປະເທດໄທກໍໄດ້ ຈະຢູ່ປະເທດພະມ້າກໍໄດ້ ຈະເປັນຄົນໄທກໍໄດ້ ຈະເປັນພະມ້າກໍໄດ້ ຈະເປັນຂະເໝນກໍໄດ້ ຖ້າເປັນມີສາຍເລືອດລາວ ກິນເຂົ້າໜຽວຈ້ຳປາແດກ ລ້ວນແລ້ວແຕ່ລາວໝົດລະ. ຄັນກິນເຂົ້າໜຽວຈ້ຳປາແດກນະ ບໍ່ມີຊາດໃດດອກກິນເຂົ້າໜຽວຈ້ຳປາແດກ ນອກຈາກລາວເທົ່ານັ້ນນະ. ຮຽກຮ້ອງໄປເຖິງທຸກໆຊາດທີ່ມີສາຍເລືອດລາວນັ້ນ ເຂົ້າມາລວມເປັນລັດຖະບານ ເພື່ອນຳພາຂະບວນການການເມືອງນີ້ ເຂົ້າໄປມີການປ່ຽນແປງຢູ່ໃນລາວ ໂດຍທຸກຄົນໃຫ້ການຮ່ວມມື ເຜີຍແຜ່ໂຄງການ ເຜີຍແຜ່ອຸດົມການ ເຜີຍແຜ່ນະໂຍບາຍ ໃຫ້ຄົນລາວໄດ້ເຂົ້າໃຈ. ຄົນລາວແທ້ໆນີ້ 100% ໃນປັດຈຸບັນນີ້ທີ່ເກີດໃນປະເທດລາວນັ້ນ ແຕ່ 50% ນີ້ ເຂົາບໍ່ກ້າສາມາດທີ່ຈະອອກມາລວມກັບພວກເຮົາ ແຕ່ໃນໃຈເຂົາຢາກປ່ຽນແປງ, ໃນໃຈເຂົາກໍຢາກຂັບໄລ່ລັດທິຄອມມູນິດອອກຈາກປະເທດລາວ, ແຕ່ເຂົາເຮັດບໍ່ໄດ້ ຍ້ອນວ່າຄວາມອ່ອນແອຂອງເຂົາເຈົ້າ. ເຂົາບໍ່ສາມາດລວມຕົວກັນໄດ້ ເພາະກົວຈັບ, ກົວກຸມ, ກົວຖືກເອົາໄປຂ້າ. ຂ້າພະເຈົ້າກໍບໍ່ໄດ້ຕິ ບໍ່ໄດ້ວ່າ, ແຕ່ຂ້າພະເຈົ້າຈະເວົ້າໃຫ້ຟັງຊື່ໆ. ໃນ 50% ນັ້ນ ມີຄວາມຮູ້ ມີຄວາມສາມາດ ແຕ່ບໍ່ຢາກເຮັດ ແຕ່ບໍ່ຢາກທຳ. ໃຈ ຮູ້ຢູ່ວິທີການເຮັດ ຮູ້ຢູ່ວິທີການທຳຢູ່ ກ້າບໍ່ກ້າ ແຕ່ບໍ່ຢາກເຮັດ ແຕ່ບໍ່ຢາກເຮັດຊື່ໆນີ້ແຫຼະ ເພາະມີກິນໄປວັນໆແລ້ວພໍ. ໃນ 50% ນັ້ນ ໃນ 50% ນັ້ນ ເຄິ່ງໜຶ່ງຂອງ 50% ຈຳນວນຄົນນັ້ນນະ ແມ່ນ 25% ນະ ແມ່ນຢູ່ໃນຕ່າງປະເທດ ທີ່ບໍ່ສົນໃຈ ບໍ່ສົນໃຈວ່າປະເທດລາວນີ້ມັນຈະທຸກຈະຍາກ. ເຫັນກະເອົາມາເວົ້າໃນ ອອກໃສ່ເຟສບຸກ ແບບປະນາມຕົວເອງ. ໂອ້ຍ ອີ່ຕົນເດ້ລູກຫຼ້າເອີຍ ອີ່ຕົນເດ້ ຊັ້ນ ອີ່ຕົນເດ້ ຈັ່ງຊີ້. ເບິດຢ່າງກະພາກັນຫອບເອົາເງິນເມືອເມືອງລາວ ໃສ່ຖົງເມືອ ໄປຢາຍຜູ້ລະ 50 ຜູ້ລະ 100 ຜູ້ລະ 20 ໂດລາ ໃນເມື່ອກ່ອນ ຖືກເຂົາຈັບລຽບ. ຕໍ່ມາລັດຖະບານລາວຈັບລຽບ ເພາະບໍ່ແມ່ນໂຄງການຂອງເຈົ້າ. ຖ້າເຈົ້າຢາກຊ່ວຍເຫຼືອຄົນລາວທຸກຍາກ ເຂົາໃຫ້ເຈົ້າໄປຜ່ານທາງລັດຖະບານ, ເຈົ້າຕ້ອງເອົາເງິນໄປເຂົ້າທະນາຄານຂອງລັດຖະບານ. ລັດຖະບານຈະໃຫ້ຫຼືບໍ່ໃຫ້ ມັນກໍເລື່ອງຂອງເຂົາ. ເຈົ້າບໍ່ມີສິດຈະເອົາເງິນໄປຢາຍບ້ານນັ້ນ ເອົາເງິນໄປຢາຍບ້ານນີ້ ເພາະໂຄງການຄອມມູນິດມັນບໍ່ມີແບບນັ້ນ. ຕ້ອງຜ່ານລັດຖະບານບ່ອນດຽວ, ຕ້ອງຜ່ານຈາກອັນນັ້ນ ເຈົ້າໜ້າທີ່ລັດຢ່າງດຽວ. ນັ້ນຄືເປັນການຄວບຄຸມສະຖານະການ ບໍ່ໃຫ້ຄົນລາວຢູ່ໃນປະເທດນັ້ນຫຼົງໄຫຼກັບລາວນອກ, ບໍ່ໃຫ້ຄົນລາວຢູ່ໃນປະເທດນັ້ນຫຼົງເຊື່ອລາວນອກ ວ່າຢູ່ລາວຢູ່ນອກນີ້ເປັນຄົນທີ່ມີຄວາມຮູ້ ມີຄວາມສະຫຼາດ ມີຄວາມ ມີພໍຢູ່ພໍກິນ ຫຼືວ່າມີຮັ່ງມີມີ ຢູ່ກັນສະດວກສະບາຍ. ເຂົາບໍ່ໃຫ້ເຊື່ອ. ເຂົາສອນໃຫ້ຄົນລາວໃນປະເທດທຸກໆຄົນນັ້ນຊັງລາວນອກ. ຄັນວ່າເຂົາມາຢູ່ໃນຕ່າງປະເທດແລ້ວ ເຂົາຂໍວີຊາມາທຳງານຢູ່ຕ່າງປະເທດແລ້ວ ເຂົາກໍຍັງຊັງລາວນອກຢູ່, ແຕ່ເຂົາຫາກຫຼີກລາວນອກບໍ່ໄດ້ ເພາະເຂົາຕ້ອງໄດ້ອາໄສລາວນອກພາໄປພາມາ ພາໄປຊອກຫາງານຖອກງານທຳ ພາໄປທຳງານ ບ່ອນໃດບ່ອນໜຶ່ງ ກໍແມ່ນໃຫ້ລາວນອກພາໄປ. ແຕ່ເຂົາບໍ່ເຄີຍອັນນັ້ນ ຍ້ອງຍໍສະຫະລັດອາເມລິກາ, ເຂົາບໍ່ເຄີຍຍ້ອງຍໍຄົນລາວນອກປະເທດ ລາວອົບພະຍົບນີ້ວ່າດີຈັ່ງຊັ້ນດີຈັ່ງຊີ້ ບໍ່ມີ. ເຂົາບໍ່ເຄີຍຍ້ອງ ເຂົາຍ້ອງ ມີແຕ່ເຂົາດູຖູກຊ້ຳ. ດູຖູກວ່າລາວອົບພະຍົບມາຢູ່ຕ່າງປະເທດນີ້ 50 ປີນີ້ ເຮືອນຢູ່ກໍບໍ່ມີ, ລົດຂີ່ຢູ່ກໍມີ, ລົດຂີ່ຢູ່ກໍບໍ່ມີ. ພີ່ນ້ອງ ມັນບໍ່ມີໃຜດອກວ່າບໍ່ມີ. ທຸກຄົນມີເຮືອນຢູ່, ທຸກຄົນມີລົດຂີ່. ລາວອົບພະຍົບນະ ມັນຂຶ້ນກັບການພໍພຽງຂອງແຕ່ລະຄອບຄົວ. ຄອບຄົວທີ່ເຂົາບໍ່ຢາກມີໜ້າທີ່ຮັບຜິດຊອບຫຼາຍ, ເຂົາກໍຢູ່ກັນແບບເຮືອນເຊົ່າເຂົ້າຊື້. ໂດຍບໍ່ໄດ້ເສຍແທັກເສຍພາສີຫຍັງໝົດ, ເສຍແຕ່ຄ່າເຊົ່າໄປແຕ່ລະປີແຕ່ລະເດືອນໄປແລ້ວກໍແລ້ວ, ບໍ່ມີໜ້າທີ່ຮັບຜິດຊອບ. ນັ້ນຄືຄວາມພໍໃຈຂອງເຂົາເຈົ້າ. ບໍ່ແມ່ນວ່າເຂົາບໍ່ມີເດ້, ເຂົາມີ, ແຕ່ເຂົາຕ້ອງການຢູ່ສ່ຳນັ້ນ. ເຂົາບໍ່ຕ້ອງການຢາກຕະເຫຼີດເຕີດເຕີງຂຶ້ນມາເປັນ ມີເຮືອນລາຄາເປັນລ້ານຂຶ້ນໄປ. ຄືຄົນລາວເຮົາອອກມາໂຄສະນາອວດໂອ່ງກັນຢູ່ໃນໜ້າເຟສບຸກນັ້ນ ພີ່ນ້ອງ, ອັນນັ້ນມັນກໍເລື່ອງຂອງເພິ່ນ. ເພິ່ນມີເງິນຈ່າຍ, ເພິ່ນມີເງິນຊື້, ເພິ່ນຢາກມີ ຢາກໄດ້ ຢາກໃຊ້ ອັນນັ້ນ ຊີວິດເພິ່ນຢູ່ໃນຄວາມສຸກສະບາຍແບບນັ້ນ ມັນກໍເລື່ອງຂອງເພິ່ນ. ຄົນລາວອົບພະຍົບຢູ່ຕ່າງປະເທດນີ້ນະ ນັບຕັ້ງແຕ່ອອກມາແຕ່ 1975 ນີ້ນະ ເທົ່າທຸກວັນນີ້ ບໍ່ມີໃຜອຶດຕາຍ, ບໍ່ມີໃຜຫິວຕາຍ, ບໍ່ມີໃຜວ່າຈົມທຸກຈົມຍາກ, ບໍ່ມີໃຜວ່າຄິດວ່າ ເວົ້າວ່າບໍ່ມີເຂົ້າກິນ, ບໍ່ມີລົດຂີ່, ບໍ່ມີ. ທຸກຄົນມີ, ກິນເຫຼືອລົ້ນ. ເລື່ອງກິນບໍ່ຕ້ອງເວົ້າ, ເລື່ອງກິນນີ້ເຫຼືອລົ້ນ. ແຕ່ອາຫານການກິນນີ້ບໍ່ຕ້ອງເວົ້າເຖິງລະ, ຈົນບໍ່ຢາກ, ຈົນບໍ່ຢາກກິນພຸ້ນລະ, ບໍ່ມີ, ບໍ່ຈັກຊິກິນຫຍັງລະ, ຊີ້ນໄຂ່ເອງມັນກໍເມື່ອຍກິນ. ພີ່ນ້ອງ, ອັນນີ້ຄືຄວາມສຸກສະບາຍຄົນລາວນອກ. ແລະເຮົາຢາກໄດ້ຄວາມສຸກສະບາຍນີ້ນະ ເຂົ້າໄປສູ່ພໍ່ແມ່ພີ່ນ້ອງປະຊາຊົນຄົນລາວຢູ່ໃນປະເທດ. ຄົນລາວນອກປະເທດນີ້ມີຄວາມສະຫຼາດຫຼາຍ, ມີຄວາມຮູ້ຫຼາຍ, ສາມາດພັດທະນາປະເທດຊາດບ້ານເມືອງນີ້ໄດ້ຢ່າງວ່ອງໄວ. ເພາະຄົນລາວນອກນີ້ເປັນຄົນມີຈິດໃຈສູງ, ສາມາດເຂົ້າໄປຊ່ວຍເຫຼືອລາວໃນ, ເຮັດຄ້າຂາຍບໍ, ເຮັດຮົ້ວເຮັດສວນ, ເຮັດນາເຮັດໄຮ່ບໍ. ຄົນລາວນອກຈະມີຫົວໄວກວ່າລາວໃນ. ເຂົາຈະພາເຮັດແບບນັ້ນ ພາເຮັດແບບນີ້, ຫາເງິນຫຼາຍຂະໜາດນັ້ນ, ຫາເງິນຫຼາຍຂະໜາດນີ້. ແລ້ວຄົນລາວເຮົາຈະບໍ່ໜີອອກຈາກຕ່າງປະເທດ, ເພາະແຜ່ນດິນລາວເຮົາເປັນແຜ່ນດິນທີ່ອຸດົມສົມບູນ. ເປັນແຜ່ນດິນທີ່ວ່າເຮົາທຳມາຄ້າຂາຍຫາກິນດ້ວຍທຳມະຊາດໄດ້. ແຕ່ດຽວນີ້ປະເທດລາວຂອງພວກເຮົາກຳລັງຈະໝົດໄປແລ້ວ, ຄວາມອຸດົມສົມບູນຂອງແຜ່ນດິນນະ ມັນກຳລັງຈະເບິດໄປແລ້ວ. ເຫັນບໍ່ ທຸກວັນນີ້ນ້ຳຖ້ວມ ເບິດແຜ່ນດິນລາວເລີຍ ນ້ຳຖ້ວມ. ລັດຖະບານບໍ່ເຄີຍອອກມາປະກາດໃຫ້ໂລກຮັບຮູ້ວ່ານ້ຳຖ້ວມປະເທດລາວ ບໍ່ມີ ບໍ່ກ້າ. ຖ້າວ່າລັດຖະບານດີນະ ເປັນຫຍັງລັດຖະບານບໍ່ ຖ້າລັດຖະບານດີ ເປັນຫຍັງລັດຖະບານບໍ່ອອກມາເປີດຂ່າວ? ຫື? ເປັນຫຍັງບໍ່ອອກມາເປີດຂ່າວ ພີ່ນ້ອງ? ເປັນຫຍັງບໍ່ຂ່າວໃຫ້ພໍ່ແມ່ພີ່ນ້ອງຄົນລາວເຮົາໄດ້ຮູ້ ໄດ້ຟັງນຳກັນ ພີ່ນ້ອງ? ອັນນີ້ປິດລັບ ບໍ່ຢາກໃຫ້ຄົນລາວຮູ້ຈັກ, ຈັ່ງໃດມັນກໍປິດບໍ່ໄດ້ ພີ່ນ້ອງ. ນີ້ຄືຄວາມໂຫດຮ້າຍຂອງລັດຖະບານ ສປປ ລາວ. ສະບາຍດີ. ສະບາຍດີທ່ານນຳແສງ. ເຈົ້າ ເຊີນເລີຍທ່ານນຳແສງ ຂໍໂທດ. ສະບາຍດີ ສະບາຍດີ. ເຖິງຈັ່ງໃດກໍຢາກຂໍເຂົ້າຮ່ວມໃນລາຍການ ເພື່ອອະທິບາຍຄວາມເປັນຈິງຂອງປະເທດລາວເນາະ. ອັນນີ້ກໍແມ່ນຢາກໃຫ້ຄົນລາວເຮົາຮັບຮູ້ເລື່ອງຈິງທີ່ວ່າຢູ່ໃນຄະນະ Free Lao Government. ເຖິງຈັ່ງໃດກໍຂໍສະບາຍດີພໍ່ແມ່ພີ່ນ້ອງມວນຊົນຄົນລາວເຮົາທຸກມຸມໂລກ ແລະກະທີ່ປຶກສາ ແລະ ສະມາຊິກ Free Lao Government ຫຼືວ່າສາມເຫຼົ່າທັບທະຫານກ້າທຸກໆຄອບຄົວ. ຂ້າພະເຈົ້າເອງຢາກຈະຝາກຄວາມຮັກຄວາມແພງໄປເຖິງ ຄວາມຮັກຂອງພວກເຮົານີ້ເອົາຈິງເອົາຈັງ, ຄວາມຮັກຂອງພວກເຮົານີ້ບໍ່ຖິ້ມບໍ່ປະກັນ, ຄວາມຮັກຂອງພວກເຮົານີ້ບໍ່ຊິງຊັງລັງກຽດ ແລະ ບໍ່ສຽດສີ, ບໍ່ດຸດ່າພາບເບຍກັນ. ອັນນີ້ແມ່ນຄວາມຮັກຄວາມແພງຂອງພວກເຮົາທີ່ແທ້ຈິງ. ຢາກຂໍຝາກໄປເຖິງພໍ່ແມ່ພີ່ນ້ອງ ການຕໍ່ສູ້ຂອງ Free Lao Government ຂ້າພະເຈົ້າຈະຕໍ່ຍອດທ່ານ ດຣ. ພາລີ ເລື່ອງຄວາມທຸກຍາກປາກໝອງຂອງ ສປປ ລາວ ຢູ່ໃນປັດຈຸບັນນີ້ແຫຼະ ໃນດຽວນີ້ແຫຼະ ມື້ນີ້ແຫຼະ. ແລ້ວຂ້າພະເຈົ້າຢາກອອກຄວາມຄິດຄວາມເຫັນແບບນີ້. ໜຶ່ງ ໃນປະເທດລາວເຮົາບໍ່ເຫຼືອຫຍັງລະ ທ່ານ ດຣ. ດຽວນີ້ທຸກໆຫຼາຍແຂວງລະ ຫຼາຍແຂວງລະ ນ້ຳຖ້ວມລະ ແຕ່ບໍ່ມີການຊ່ອຍເຫຼືອຫຍັງເລີຍ. ປະຊາຊົນເອົາກັນເອງເລີຍ. ແມ່ນ. ປະຊາຊົນເອົາກັນເອງ ແຕ່ບັນຫານີ້ໃດ ບັນຫາການຊ່ວຍເຫຼືອຂອງປະຊາຊົນທີ່ວ່າ ຢູທູບເບີເຂົາຊ່ວຍໄປເລື່ອງນ້ຳຖ້ວມນີ້ ພັດພັກແລະລັດພັດຢາກໄດ້ເງິນຈຳນວນນັ້ນເຂົ້າພັກ ນັ້ນແຫຼະ ຂ້າພະເຈົ້າຈັ່ງເວົ້າໄປນະ. ແຕ່ຢາກເອົາເງິນຈຳນວນນັ້ນເຂົ້າພັກແລະລັດກ່ອນໃດ ຈັ່ງຊິໄປໃຫ້ ແມ່ນລະ ປະຊາຊົນ. ແມ່ນລະ. ເມື່ອມັນເອົາໄປແລ້ວມັນບໍ່ໄດ້ ເຂົາເວົ້າຫັ້ນ ບໍ່ເຫຼືອ ບໍ່ມີ ມັນບໍ່ໄດ້ໄປຫາປະຊາຊົນ. ແມ້ແຕ່ນ້ຳຂວດໜຶ່ງ ຂ້າພະເຈົ້າເຫັນເຂົາແທັກມານີ້ນະ ເຂົາສົ່ງຂໍ້ຄວາມມານີ້ນະ ກໍຍັງບໍ່ມີ ລັດຖະບານ ສປປ ລາວ ຊິໄປສົ່ງນັ້ນ ສອນໄຊ ສີພັນດອນ ຊິໄປຊ່ອຍອັນນ້ຳຖ້ວມນະ ບໍ່ມີ. ເຮົາມາເວົ້າເຖິງຂ້າລາຊະການຢູ່ໃນປະເທດລາວນະ ດຽວນີ້ ປັດຈຸບັນນີ້ ພວກທະຫານທີ່ວ່າເປັນຮັບໃຊ້ຂອງບັກສອນໄຊ ສີພັນດອນ ໄປຫາກ່ຽວເຂົ້າຮັບຈ້າງ ທ່ານ ດຣ. ເອີຍ. ໄປກ່ຽວເຂົ້າຮັບຈ້າງ ມັນກໍເບິດແລ້ວເດ້ ທະຫານກ່ຽວເຂົ້າຮັບຈ້າງ. ທະຫານບໍ່ຮູ້ຈັກວ່າເຂົາຄິດຈັ່ງໃດ ພວກທະຫານນີ້. ຂ້າພະເຈົ້າຢາກຝາກນີ້ໄປເຖິງນາຍພົນນາຍພັນຢູ່ທີ່ປະເທດລາວນັ້ນແຫຼະ. ທະຫານໄປກ່ຽວເຂົ້າຮັບຈ້າງເອົາເງິນນີ້ ສະແດງວ່າເງິນເດືອນຂອງເຂົາມັນບໍ່ໄດ້ ແມ່ນບໍ່ລະທ່ານ? ແມ່ນ. ຖ້າເງິນເດືອນເຂົາໄດ້ ເຂົາຈະໄປກ່ຽວເຂົ້າຮັບຈ້າງຫຍັງທະຫານ? ອັນນີ້ລະພີ່ນ້ອງ ຢູ່ໃນ ສປປ ລາວນະ ຢູ່ໃນປະເທດລາວນະ ໃຫ້ຟັງ Free Lao Government ເພິ່ນອະທິບາຍຄວາມເປັນຈິງຢູ່ໃນປະເທດລາວນະ ມັນສູນເສຍ ມັນເສຍຫາຍຂະໜາດໃດລະ? ແຕ່ 50 ປີແລ້ວ ເງີຍຄໍບໍ່ຂຶ້ນ ແມ່ນບໍ່ທ່ານ? 50 ປີແລ້ວ ເງີຍຄໍບໍ່ຂຶ້ນ ມີແຕ່ປະເທດອື່ນ ປະເທດເພື່ອນເມືອງທ່ານ ມາເປັນຜູ້ບັນຊາການຢູ່ໃນປະເທດລາວນັ້ນ ກຳຈັດຢູ່ໃນປະເທດລາວນັ້ນ ຄ້າຂາຍຫງາຍມືສະດວກສະບາຍ ແຕ່ຄົນລາວເຮົາເອງທີ່ວ່າເປັນລາວ 100% ນີ້ເຮັດຫຍັງກໍບໍ່ໄດ້. ແມ່ນ. ມີແຕ່ຖືກຂູດ ຖືກເກັບພາສີ ຖືກປັບ ຖືກໄໝ ຫາໜໍ່ໄມ້ກະໄໝ ຫາກົບຫາຂຽດວ່າກາງຄ່ຳກາງຄືນກະໄໝ ຫົວ ແມ່ນ ແລ້ວມັນຈະເອົາເງິນໃນໃສໄປເສຍຄ່າປັບໄໝນັ້ນ ພວກຊາວດອຍ ຊາວພູ ຊາວເຂົາ ແມ່ນບໍ່ລະ? ແມ່ນແຫຼະ. ມັນຊິເອົາຈັ່ງໃດ? ບັດນີ້ເດັກນ້ອຍລູກຫຼານເຂົາບໍ່ໄປເຂົ້າໂຮງຮຽນກໍໄໝເຂົາອີກເດ້. ອ້າວ ແລ້ວເຂົາຈະເອົາເງິນໃນໃສລະ? ໄປຫາໜໍ່ໄມ້ກໍໄໝແລ້ວ ຫາກົບຫາຂຽດ ຫາປູຫາປາກໍໄໝແລ້ວ ຂະໜາດຂຸດຈີ່ລໍຂາຍນັ້ນກໍຍັງຖືກໄໝ. ອັນນີ້ເຮົາເຫັນຄາຕາໄດ໋ນີ້. ຈິງ ຈິງ. ພັກແລະລັດບໍ່ໄໝ ຫຼືວ່າແມ່ນໃຜ? ແມ່ນລະ ພັກແຕ່ຕຳຫຼວດຂອງພັກແລະລັດນະໄປໄໝເຂົາ. ອັນນີ້ລະພີ່ນ້ອງຄົນລາວເຮົາ ຖ້າພວກເຈົ້າຂົນເງິນຂົນຄຳເຂົ້າ ຄືທ່ານ ດຣ. ພາລີ ເວົ້າຂຶ້ນມານະ ໄປປະເທດລາວນະ ເຈົ້າຂົນໄປກໍມັນກໍຈັບຫົວເຈົ້າ ຂ້າຫົວເຈົ້າຄືເກົ່າ. ແມ່ນເຈົ້າຂົນໄປໂລດ ພວກຂົນໄປຈາກເມື່ອກ່ອນນັ້ນ 4-5 ປີເມື່ອຫຼັງນັ້ນ ເຫຼືອຢູ່ບໍ່ລະດຽວນີ້? ໂອ້ຍ ຈະເສຍພາສີ ຖືກປັບໃໝຫັ້ນຕິ. ຖືກຢາພິດພ້ອມເດ້ຫັ້ນ. ຖືກຢາບ້າເຂົ້າຖົງອັນນັ້ນ ຖົງທີ່ວ່າເພິ່ນຫິ້ວຫັ້ນນະ ເຂົາໄປກວດ ເຂົາເອົາຢາບ້າປ່ອນໃສ່ເລີຍ ແລ້ວກໍໂດນຈັບໄໝກັນສະນັ້ນ. ລູກຫຼານຂອງຜູ້ຂ້ານີ້ກໍຖືກໄໝພຸ້ນ ຢູ່ວຽງຈັນ. ເຂົາປ້ອນຢາບ້າໃສ່ ໄໝຈັກເທົ່າໃດ ໄໝເປັນເງິນດອນລາໃດ໋ ບໍ່ແມ່ນໄໝເປັນເງິນກີບໃດ໋. 25,000 ດອນລາພຸ້ນນະ ເຂົາໄໝ. ທີ່ມີແຕ່ຢາຫ້າເມັດໜຶ່ງຢູ່ໃນກະເປົາມັນ ເຂົາປ້ອນໃສ່. ມັນກໍບອກວ່າຕຳຫຼວດນະປ້ອນໃສ່ ເຂົາກໍບໍ່ໄດ້ສົນໃຈວ່າເຈົ້າວ່າຕຳຫຼວດປ້ອນໃສ່ ເຂົາບອກວ່າຄັນເຈົ້າບໍ່ກິນຢາບ້ານີ້ ມັນຊິເຂົ້າກະເປົາໄດ້ຈັ່ງໃດ? ມັນເວົ້າແນວນັ້ນ ຂ້ອຍບໍ່ຮູ້ຈັກເລື່ອງນັ້ນ ຂ້ອຍບໍ່ເຫັນເລື່ອງນັ້ນ. ມັນເວົ້າ ອັນນີ້ແມ່ນ ຂ້ອຍເຫັນແຕ່ຢາບ້າຢູ່ໃນກະເປົາເຈົ້າຢ່າງດຽວ ຂ້ອຍຕ້ອງໄໝເຈົ້ານັ້ນ. ມັນເວົ້າຊູຊີແທ້ໆນະ ພີ່ນ້ອງຄົນລາວເຮົາ ຊິບໍ່ຈື່ບໍ່ຈຳເດ້. ອຳນາດຢູ່ກັບພັກແລະລັດ ອຳນາດຢູ່ກັບເຈົ້າໜ້າທີ່. ປະຊາຊົນນັ້ນ ວ່າຊິໄປເອົາເມຍ ຍັງບໍ່ໄດ້ເມຍຊ້ຳ ຖືກໄໝກ່ອນ. ຈະເອົາເງິນໃນໃສລະ 25,000 ໂດລາ ວ່າໂທ້ ທັງພີ່ນ້ອງພາກັນເກັບເງິນແລ້ວບາດນີ້ ໄປໄຖ່ແລ້ວບາດນີ້. ວ່າໂທ້ ຢືມແບັງ ຢືມແບັງ ເອົາເຮືອນໄປໄຟແນນໃໝ່. ມັນຕ້ອງໄດ້ເອົາ ດຽວນີ້ຢູ່ໃນອາເມລິກາ ຊັດດາວ ເຮືອນເຂົາກໍບໍ່ຊື້ແລ້ວເດ້ດຽວນີ້. ອີຫຍັງເຂົາກໍບໍ່ຊື້ ຊິຂາຍຫຍັງເຂົາກໍບໍ່ຊື້ແລ້ວເດ້ດຽວນີ້. ບໍ່ມີໃຜຊື້ ຊື້ແລ້ວລາຄາ 10 ມາຂາຍ 2 ດອນ ເຂົາຊື້ຢູ່ຈັ່ງຊັ້ນ 10 ດອນຂາຍ 2 ດອນ ເຂົາຊື້ຢູ່ຈັ່ງຊັ້ນ. ອັນນີ້ລະຈັ່ງວ່າຄົນລາວເຮົາເປັນຫຍັງບໍ່ເຂົ້າໃຈວ່າການຕໍ່ສູ້ຂອງ Free Lao Government ນີ້ ເພິ່ນເຮັດສຸດ ເຮັດໃຫ້ສຸດ ຂຸດໃຫ້ເຖິງແທ້ໆ. ເປັນຫຍັງຄົນລາວເຮົາຈັ່ງບໍ່ຢາກເຂົ້າໃຈວ່າ ໂອ້ ເຮົາຕ້ອງສະໜັບສະໜູນກັນ ເຮົາຕ້ອງອຸ້ມຊູຍູ້ສົ່ງກັນ ເຮົາຕ້ອງເບິ່ງກັນ ມ່ວນຊິເກັບໄປຄິດ ເອົາເວົ້າກັນນິດໆໜ້ອຍໆ ເວົ້າເດັກນ້ອຍ ເຕືອນກັນຈັກເທື່ອຈັ່ງຊີ້ ເກັບໄປຄິດ ເກັບໄປຄຽດ ຫົວຊັກຫົວງໍນັ້ນ ມັນບໍ່ແມ່ນນັກການເມືອງແນ່ ແມ່ນບໍ່? ແມ່ນ ແມ່ນ. ຜູ້ນັ້ນຕີເດັກໆນ້ອຍໆແນ່ນີ້ ໂອ້ ເກັບໄປຄິດ ຫົວຕັ້ງໃສ່ໂຊຟານັ້ນ ມັນບໍ່ແມ່ນນັກການເມືອງ ນັກກວນເມືອງຫັ້ນນະ. ແຕ່ເກັ່ງຢູ່ ແຕ່ເກັ່ງ ເກັ່ງຄວາມເວົ້າ ແຕ່ຫົວຄິດເຈົ້າຫັ້ນນັ້ນ ນັ່ງຈໍຄໍໃນໂຊຟາ ແມ່ນບໍ່ລະ? ອັນນີ້ມັນກໍບໍ່ຄັກເດ້ ເຮົາຕ້ອງຮູ້ຈັກ ເຮົາຕ້ອງຮູ້ຈັກວ່າໃຈເຮົາມັນຕ້ອງເຖິງ ໃຈເຮົາມັນຕ້ອງຮູ້ວ່າອັນໃດຜິດ ອັນໃດຖືກ ໃຈຂອງພວກເຮົາ ຫົວຄິດຂອງເຮົານີ້ ມັນຕ້ອງຮູ້ຈັກ ແມ່ນ ຄວາມສັ້ນຄວາມຍາວ ມັນຕ້ອງຮູ້ຈັກອັນນ່າ ຮັກກັນແພງກັນ ບໍ່ແມ່ນຊິມາຈັບຄວາມຜິດກັນ ມັນບໍ່ໄດ້ອັນນັ້ນ. ເຫັນບໍ່ລະ ເດໂມແຄຣັດກັບອັນນີ້ ຜິດກັນຄູ່ມື້ນີ້ ມັນເປັນຈັ່ງໃດລະ? ກໍບໍ່ຖືກັນເບິດ ຊັດດາວເບິດປະເທດ ແມ່ນບໍ່ລະ? ເຮົາຊິມາເວົ້າກັນຫຍັງລະຄົນລາວ? ເຮົາຊິມາຕິກັນຫຍັງລະຄົນລາວ? ເຖິງຈັ່ງໃດກໍ ໂອ້ ມັນເປັນຈັ່ງຊັ້ນ ຈັ່ງຊັ້ນ ຈັ່ງຊັ້ນ ເຮົາກໍແກ້ໄຂໄປຕາມນັ້ນ. ເຮົາມັນຊິເກັບໄປນັ່ງໜ້າງໍຢູ່ຄົນດຽວ ມັນບໍ່ໄດ້ ມັນບໍ່ແມ່ນນັກຕໍ່ສູ້ເດ້. ຂ້າພະເຈົ້າວ່າ ຕໍ່ສູ້ແບບນີ້ ຕໍ່ສູ້ແບບຖອຍຫຼັງ ມັນບໍ່ໄດ້. ຖ້າເຈົ້າຮູ້ຈັກວ່າ ໂອ້ ຂ້າພະເຈົ້ານີ້ໄດ້ຮັບຕຳແໜ່ງອັນນັ້ນອັນນັ້ນ ແມ່ນບໍ່ລະທ່ານ? ເຈົ້າຕ້ອງເຮັດໜ້າທີ່ຂອງເຈົ້າໃຫ້ມັນຫຼອນ ແມ່ນບໍ່ລະ? ເພື່ອເຈົ້າເຄີຍປະກາດແລ້ວເດ້. ເຫັນນັກການເມືອງຫຼາຍຄົນທີ່ວ່າມັນເຄີຍປະກາດ ປະກາດເປ້ງໆ ເໝືອນວ່າແຕ່ກີ້ຕົກເບິກໃສ່ເຮົາ ແມ່ນບໍ່ລະ? ແຕ່ດຽວນີ້ເປັນຈັ່ງໃດລະ? ບໍ່ກ້າອອກເວົ້າ ບໍ່ກ້າອອກປາກ. ນັ້ນ ອັນນີ້ມັນແມ່ນການຕໍ່ສູ້ບໍ່ຈິງຈັງຈິງໃຈ, ການຕໍ່ສູ້ບໍ່ໄປເຕັມຫົວໃຈ, ການຕໍ່ສູ້ບໍ່ໄປໃຫ້ມັນສຸດຂຸດໃຫ້ມັນເຖິງ, ມັນຈະເປັນແບບນີ້. ອັນນີ້ຂ້າພະເຈົ້າບໍ່ໄດ້ຊິງຊັງລັງກຽດ, ບໍ່ໄດ້ອັນຕີໃຜໄດ໋ນີ້. ຂ້າພະເຈົ້າເອົາຄວາມຈິງມາເວົ້າ. ເຈົ້າ. ຂ້າພະເຈົ້າເອົາຄວາມຈິງມາເວົ້າ. ເຮົາຊິເປັນຜູ້ຫຼັກຜູ້ໃຫຍ່, ເຮົາຊິເປັນຜູ້ນຳໃນວັນຂ້າງໜ້າ, ໃຈເຮົາມັນຕ້ອງກ້າ, ໃຈເຮົາມັນຕ້ອງເຖິງ, ແມ່ນບໍ່ລະ? ແມ່ນແຫຼະ. ບໍ່ແມ່ນຊິຕ່ຳຄ່ອຍນ້ອຍໃຈ, ບໍ່ແມ່ນຊິ ອັນນັ້ນມັນບໍ່ແມ່ນນັກຕໍ່ສູ້ເດ້. ກໍ່ກຳປັ້ນໃສ່ເຂົາຄືຢູ່, ບັນຫາເຂົາກໍ່ໃສ່ຄືນນະວ່າຊັ້ນ, ແລ່ນລົງທົ່ງນາກິນໆນີ້ ມັນບໍ່ໄດ້ເລື່ອງຫັ້ນນະ. ນັກຕໍ່ສູ້ບໍ່ໄດ້ເລື່ອງ. ຂ້າພະເຈົ້ານີ້ຜ່ານມັນ. ເປັນຫຍັງຂ້າພະເຈົ້າຈຶ່ງເວົ້າຂະໜາດນີ້? ເພາະເຮົາຜ່ານມັນມາເດ້ ທ່ານ ດຣ. ພະດີ. ເຮົາບໍ່ແມ່ນຊິຜ່ານແຕ່ການເມືອງນີ້ ຄວາມເວົ້ານີ້ເດ້, ເຮົາຜ່ານຮອດລູກປືນມັນມາພຸ້ນ ແມ່ນບໍ່ລະ? ແມ່ນ. ບໍ່ແມ່ນນ້ອຍໆເດ້ ຂ້າພະເຈົ້າຜ່ານມັນມານີ້ ບໍ່ແມ່ນຂອງທຳມະດາ. ອັນນີ້ມັນນັກຕໍ່ສູ້ ມັນເຖິງໃຈ. ຂ້າພະເຈົ້າສູ້ມານີ້ຕັ້ງແຕ່ 80 ພຸ້ນ ຕັ້ງແຕ່ 70 ປາຍ 75 75 ຮອດ 80. ຫຼັງຈາກ 80 ມາ ມາເຂົ້າກັບທ່ານ ດຣ. ພາດີ ກໍສູ້ຢູ່ຕະຫຼອດເລີຍເທົ່າດຽວນີ້ ແລະ ບໍ່ເຄີຍປ່ຽນແປງອີກ. ບໍ່ເຄີຍເວົ້າໄປທາງອື່ນອີກ, ບໍ່ເຄີຍດື່ນທີ່ຜູ້ຫຼັກຜູ້ໃຫຍ່ອີກ, ບໍ່ເຄີຍດື່ນຜູ້ນຳອີກ, ບໍ່ເຄີຍຕຳໜິຜູ້ນຳອີກ. ຂ້າພະເຈົ້າ ອັນນີ້ຂ້າພະເຈົ້າເວົ້າຄວາມຈິງໃຫ້ພີ່ນ້ອງຟັງໄດ໋ນີ້ ແມ່ນບໍ່ລະທ່ານ? ເຈົ້າ ເຈົ້າ ຂອບໃຈ. ເອົາເວົ້າຄວາມຈິງ ເຮົາຕ້ອງໄດ້ຮູ້ຈັກວ່ານັກຕໍ່ສູ້ ເຮົາຕ້ອງໄດ້ຮູ້ຈັກ ແບກປືນເຂົ້າປ່າແລ້ວ ເຮັດຈັ່ງໃດ? ເຈົ້າເຫັນສັດຕູເຈົ້າບໍ່ຍິງບໍ? ໃຫ້ສັດຕູບໍ່ຍິງເຈົ້າກ່ອນ ແມ່ນບໍ່ລະ? ແມ່ນ. ອັນນີ້ມັນບໍ່ໄດ້ເລື່ອງ ເຮົາເວົ້າໄດ້ ຖ້າໃຈເຮົາບໍ່ເຖິງ ມັນບໍ່ເປັນໃດ ແມ່ນບໍ່ລະ? ຖືກຕ້ອງ. ຄືກັນກັບທ່ານ ດຣ. ຄຳເຜີຍ ລາວເວົ້າ ເຮົາຕ້ອງໄດ້ຮູ້ຈັກການສູນເສຍ, ເຮົາຕ້ອງໄດ້ຮູ້ຈັກການຈິບຫາຍ, ເຮົາຕ້ອງໄດ້ຮູ້ຈັກການຕ້ອງເຊື່ອໝັ້ນໃນຜູ້ນຳ, ເຊື່ອໝັ້ນໃນການຕໍ່ສູ້, ເຊື່ອໝັ້ນໃນຍຸດທະວິທີຂອງຜູ້ນຳເຮົາ ແລະ ເພິ່ນພາໄປຈັ່ງໃດ, ເພິ່ນເປີດໂອກາດ. ບໍ່ແມ່ນວ່າເຮົາ ໂອ້ຍ ເພິ່ນຢູ່ຂ້າງນີ້ ເຈົ້າໂຕນໄປຂ້າງນັ້ນຊະ ແມ່ນບໍ່ລະ? ອັນນັ້ນມັນບໍ່ໄດ້ເລື່ອງ ອັນນັ້ນ ນັກຕໍ່ສູ້ບໍ່ໄດ້ເລື່ອງ ອັນນັ້ນ ນັກຕໍ່ສູ້ເຫັນແກ່ຕົວນີ້ ໄປທາງໃດມັນກໍມົວໝອງເທົ່ານັ້ນແຫຼະ. ຂ້າພະເຈົ້າຄິດວ່າຈັ່ງຊັ້ນ. ພີ່ນ້ອງຄົນລາວໃຫ້ຕັ້ງໃຈ, ພີ່ນ້ອງຄົນລາວໃຫ້ຕັ້ງໃຈ, ພີ່ນ້ອງຄົນລາວນອກລາວໃນຕັ້ງໃຈໃສ່ກັນ. ເບິ່ງບ້ານເພິ່ນເມືອງເພິ່ນເດ້ ເຂົາເຮັດຈັ່ງໃດ, ບ້ານເຮົາມັນເປັນແບບນີ້ ເຮົາຊິເຮັດຈັ່ງໃດ? ແມ່ນຫຍັງມັນກໍບໍ່ຊ່ອຍເດ້ ພັກແລະລັດ ສປປ ລາວ ມັນບໍ່ຊ່ອຍຫຍັງປະຊາຊົນ, ມີແຕ່ມັນຂູດຮີດປະຊາຊົນ, ມັນກິນເນື້ອຂອງປະຊາຊົນ, ນັ້ນລະ ມັນຂູດ ມັນໄຖປະຊາຊົນທຸກຮູບແບບ. ເຈົ້າບໍ່ໄປ ມັນກໍຈັບຫົວເຈົ້າອີ່ຫຼີ. ຄືທ່ານ ດຣ. ພະດີບອກນັ້ນແຫຼະ ມັນສັ່ງກອງຫຼອນໄປຕົບບ່າໄຫຼ່ແລ້ວ ເຈົ້າຍັງບໍ່ເສຍນີ້ ຫ້ວຍ ສາມມື້ເທົ່ານັ້ນແຫຼ້ວ ຊຸດດຳມາເອົາໄປແລ້ວ ຈ້ອຍມັບ. ນະ ອັນນີ້ແຫຼະຄົນລາວເຮົາ ເຮົາເປັນນັກຕໍ່ສູ້ ເຮົາຕ້ອງໄດ້ຮູ້ຈັກວ່າ ການເຈັບການປວດຂອງພີ່ນ້ອງປະຊາຊົນຄົນລາວເຮົາ ທັງລາວນອກລາວໃນ ມັນເຈັບປວດຂະໜາດໃດລະ? ມັນຢູ່ກັນໄດ້ຈັ່ງໃດລະ? ມັນຢູ່ບໍ່ໄດ້. ທະຫານໄປກ່ຽວເຂົ້າຮັບຈ້າງແລ້ວ ມັນຢູ່ບໍ່ໄດ້ເດ້ປະເທດລາວ ແມ່ນບໍ່ລະ? ແມ່ນແລ້ວ. ມັນເບິດແລ້ວ ທະຫານບໍ່ມີເງິນເດືອນ. ຫາກແຕ່ວ່າເຂົາເອົາມາອວດ ໂອ້ຍ ເຫັນບໍ່ ມັນອວດຂ້າພະເຈົ້າ ອາວຸດທັນສະໄໝ ກູມີແບບນັ້ນແບບນີ້ ແລ້ວບັກໜາມແທ່ງ ກູບໍ່ຢ້ານບໍ່ກົວ. ເຮົາບໍ່ໄດ້ໄປສູ້ເລື່ອງປືນເລື່ອງຜາ ແມ່ນບໍ່ລະທ່ານ? ເຮົາໃຊ້ກົດໝາຍເປັນຫຼັກ. ເຮົາໃຊ້ກົດໝາຍ ເຮົາໃຊ້ສັນຍາ. ເຄີຍສັນຍາກັນມາແລ້ວ ແລ້ວເຂົາບໍ່ເດີນຕາມສັນຍາ ເຮົາກໍເອົາສັນຍາມາ. ຖ້າວ່າມັນແນ່ ມາແມ່ ມາເອົາເຮົາໄປເຈນີວາແມ່ ແມ່ນບໍ່? ຟ້ອງຮ້ອງກັນ ຂຶ້ນສານກັນແມ່. ຖ້າວ່າພວກເຮົາບໍ່ແພ້ ຂ້າພະເຈົ້ານີ້ລະຈະຄົນທຳອິດ ແຕ່ມັນໃສ່ກັບແຂນເມືອປະເທດລາວນະ ມັນຢາກເອົາໄປຕົ້ມທຳຍຳແກງໃດກໍເລື່ອງຂອງມັນ. ຄັນເຮົາບໍ່ຊະນະ ພີ່ນ້ອງຄົນລາວເຮົາທັງປະເທດເຫັນຢູ່ແກ່ຫູແກ່ຕາ ເຫັນຢູ່ ຕຳຫົວອົກຫົວໃຈມານີ້ 50 ປີແລ້ວ ຍັງວຽນຢູ່ຄືກະປ໋ອງການ ມັນບໍ່ໄດ້ເລື່ອງໃດຊັ້ນ ແມ່ນບໍ່ລະທ່ານ? ແມ່ນແລ້ວ. ເຮົາຕ້ອງເອົາຈິງເອົາຈັງເດ້ ພີ່ນ້ອງຄົນລາວເອີຍ. ຂ້າລາຊະການທະຫານຢູ່ໃນກຸ່ມກອງຂອງ ສປປ ລາວ ຄືກັນ. ຂ້າພະເຈົ້າຢາກຝາກໄປເຖິງນັກຮຽນນັກສຶກສາບໍ ນາຍຄູນາຍໝໍບໍ ພວກເຈົ້າບໍ່ມີຫຍັງຢູ່ແລ້ວ. ຄວາມລວຍແມ່ນເຂົາ ແມ່ນບໍ່ລະ? ເຈົ້າມີແຕ່ໄປເຮັດວາລັນເຕຍ ວາລັນເຕຍ ວາລັນເຕຍ ເຮັດຟຣີ ເຮັດຟຣີ ແຕ່ເຮືອນເຈົ້າເດ ລູກເຈົ້າເດ ຜົວເຈົ້າເດ ຄັນເປັນຜູ້ຍິງ ຄັນເປັນຜູ້ຊາຍກໍເມຍເຈົ້າເດ ຄອບຄົວເຈົ້າເດ. ບັດນີ້ໃນເຮືອນເຈົ້າເຂົາເກັບພາສີຄືເກົ່າເດ້ ເຈົ້າບໍ່ຫາເງິນເດ້ ເຈົ້າຈະມີເງິນເກັບມາເງິນໃຫ້ພາສີເຂົາ ແມ່ນບໍ່ລະ? ແມ່ນ. ອັນນີ້ເຮົາເວົ້າຄວາມຈິງກັນ ຈັ່ງວ່າຢາກໃຫ້ພີ່ນ້ອງ ບໍ່ວ່າບ້ານໃກ້ເຮືອນຄຽງຄືກັນ ໄທແລນບໍ ກຳປູເຈຍ ມຽນມາຕ່າງໆ ທີ່ວ່າຍັງຫ່ວງຊາດຫ່ວງແຜ່ນດິນໃນປະເທດລາວ ເຂົ້າມາຈັບມືຖືແຂນມາ ເປັນນ້ຳໜຶ່ງໃຈດຽວກັນ ມາຟ້ອງຮ້ອງໃຫ້ ສປປ ລາວ ນີ້ເອົາຂຶ້ນສານ. ຊິມານິວຢອກບໍ ມາໄປເຈນີວາບໍ ແລ້ວແຕ່ມັນຊິໄປ ໄປໃສເຮົາກໍໄປ ແມ່ນບໍ່ລະ? ເພາະວ່າກົດໝາຍມັນມີຢູ່ເດ້ ເຊັນສັນຍາບົ່ງບອກເຕັມຮ້ອຍຢູ່. ໂຄງການການເມືອງ 18 ຂໍ້ ເຮົາບໍ່ເຄີຍໄດ້ຖິ້ມ ແມ່ນບໍ່ລະທ່ານ? ແມ່ນ. ເຮົາຍັງເກັບມັນໄວ້ຢູ່ຕະຫຼອດ ແລ້ວໂລກເຂົານີ້ ໂລກນີ້ເຂົາເກັບໄວ້ໄດ໋. ແນ່ນອນແຫຼະ. ຢູ່ໃນຝຣັ່ງ ຄານາດາ ອາເມລິກາ ເຂົາເກັບໄວ້ໝົດໄດ໋. ຢູ່ໄທແລນບໍ ເຂົາເກັບໄວ້ໝົດ. ເຫັນບໍ່ ນາງໜຶ່ງຂອງຄົນໄທ ເຂົາມາເວົ້າ ອອກມາເວົ້າເລື່ອງສັນຍາ ແລ້ວເວົ້າເລື່ອງກົດໝາຍໃນປະເທດລາວ ມັນບໍ່ມີກົດໝາຍຄຸ້ມຄອງ ແລະ ພີ່ນ້ອງປະຊາຊົນຄົນລາວເປັນຫຍັງບໍ່ຮີບຮ້ອນ ມົກຮ້ອນໃຈ ລາວເວົ້າວ່າ ເລື່ອງສັນຍາມັນມີ ສັນຍາສະແນວມັນມີ ເປັນຫຍັງວ່າຄົນລາວເຮົາ ເປັນຫຍັງຄົນລາວຈະບໍ່ເອົາ ຢິບປະເດັນນີ້ຂຶ້ນມາຟ້ອງຮ້ອງ ສປປ ລາວ ເຂົາເວົ້າ ເຫັນບໍ່? ແມ່ນ. ໄທເຂົາເວົ້າເດ້ນັ້ນ ເຂົາເວົ້າເຕັມຫູເຕັມປາກເດ້ນັ້ນ. ແມ່ນລະ. ອັນນີ້ເຮົາ ຂະໜາດເຮົາເປັນຄົນລາວແທ້ໆ ມາເຮັດຕະເຍາະຕະເຍາະໃສ່ກັນນີ້ ມັນບໍ່ໄດ້ເລື່ອງແລ້ວ ນັກຕໍ່ສູ້ ແມ່ນບໍ່ລະທ່ານ? ອັນນີ້ຂ້າພະເຈົ້າບໍ່ໄດ້ອັນຕີໃຜເດີທ່ານດັອກເຕີເອີຍ ຂ້າພະເຈົ້າບໍ່ໄດ້ຊິງຊັງລັງກຽດໃຜ ຂ້າພະເຈົ້າເວົ້າເລື່ອງຄວາມຈິງ ຂ້າພະເຈົ້າເວົ້າອອກໄປນີ້ເພື່ອຢາກໃຫ້ນັກການເມືອງ ນັກຕໍ່ສູ້ນີ້ ມີມົກມີໃຈ ເຮົາບໍ່ຕ້ອງໄປເກັບອັນນັ້ນມາຄິດ ເກັບອັນນີ້ມາຄິດ ແນວນັ້ນບໍ່ດີ ແນວນັ້ນບໍ່ດີ ຜູ້ນຳເຮົາພາເດີນ ເຮົາຕ້ອງເດີນ ແມ່ນບໍ່ລະທ່ານ? ທຳມະດາມັນກໍແນວນັ້ນແຫຼະ. ຜູ້ນຳເຮົາພາໄປ ເຮົາຕ້ອງໄປ. ອັນນີ້ເຮົາຢາກໃຫ້ການຕໍ່ສູ້ຂອງເຮົານີ້ມັນຟື້ນຂຶ້ນມາໄວໆ ໄວໆ ໄວໆ ແລ້ວພວກເຮົາຊິໄດ້ໄປໃຫ້ມັນເຖິງ ຄືທ່ານດັອກເຕີເອົາອອກມາອ່ານໃຫ້ຟັງແລ້ວ ເຮົາໄດ້ຂຽນ ອີເມວໄປ ຫຼືວ່າຂຽນຈົດໝາຍໄປຫາຜູ້ນຳຂອງຝຣັ່ງເສດ ແມ່ນບໍ່ລະ? ແມ່ນລະ. ເຮົາກໍບໍ່ໄດ້ປົກປິດເດ້ ເອົາມາເວົ້າໃຫ້ຟັງໝົດ ແມ່ນບໍ່ລະ? ຄືທ່ານໂດນັລ ທຣຳ ເພິ່ນເຮັດສົ່ງຈົດໝາຍມາໃຫ້ເຮົາ ເພິ່ນຮັບເຮົາເຂົ້າເປັນພາຄີຢູ່ໃນຂະບວນການຂອງເພິ່ນ ເຮົາກໍມີຈົດໝາຍຂອງເພິ່ນຢູ່ ແມ່ນບໍ່ລະ? ແມ່ນລະ. ຄືໂຈ ໄບເດັນ ເຮົາກໍຍັງມີຢູ່ ເຮົາບໍ່ໄດ້ຖິ້ມຈັກອັນ. ແມ່ນລະ. ອັນນີ້ຈັ່ງວ່າແມ່ນການຕໍ່ສູ້ ອັນນີ້ແມ່ນການເມືອງ ການຕໍ່ສູ້ທີ່ແທ້ຈິງ ເຮັດໃຫ້ສຸດ ຂຸດໃຫ້ເຖິງທີ່ແທ້. ພີ່ນ້ອງຄົນລາວເຮົາ ຢ່າໄປໂອ້ນຳບັກອັນນັ້ນ ໂອ້ນຳບັກອັນນີ້ ຢ່າຊິໄປປາກໂປ້ງນຳຜູ້ນັ້ນຜູ້ນີ້. ເຮົາເຂົ້າມາໂປ້ງນຳກັນຢູ່ Free Lao Government ນີ້ ແນ່ນອນມັນດັງໂປ້ງ ມັນບໍ່ໂປ້ງຊື່ໆເດ້ ໂປ້ງເຖິງມັນໂປ້ງມັນໄປເດ້ ແມ່ນບໍ່ລະທ່ານ? ແມ່ນ. ແມ່ນລະ. ອັນນີ້ເປັນຫຍັງຂ້າພະເຈົ້າຈຶ່ງເວົ້າຂະໜາດນີ້ ເພາະວ່າຂ້າພະ ຄິດວ່າຄວາມເວົ້າຂອງຄົນນະ ເຮົາມາຈັບຈຸດເບິ່ງແລ້ວ ມັນເລີຍເດີນທາງບໍ່ຕົງກັນຈັກໜ້ອຍເລີຍ ແມ່ນບໍ່ລະ? 50 ປີແລ້ວເດ້ ຜູ້ນັ້ນກໍນັ່ງເວົ້າແບບນັ້ນ ຜູ້ນັ້ນກໍນັ່ງເວົ້າແບບນີ້ ຜູ້ນີ້ກໍເວົ້າແບບນັ້ນ ຜູ້ຕົບຕຳເອິກຂຶ້ນເປະໆກໍມີ ບໍ່ເຫັນວ່າມັນຮອດໃສລະ 50 ປີແລ້ວ ແມ່ນບໍ່? ມັນກໍຍັງນັ່ງຈໍຄໍຢູ່ບ່ອນເກົ່າ ເອົາໄປເອົາມາເຂົາຂົນຄົນລາວເຮົາໄປຂ້າຖິ້ມໝົດແລ້ວດຽວນີ້ ຍ້ອນເຂົາຍົວະໄດ້. ໂອ້ຍ ບໍ່ຈັກສາລະພັດນະ ເຂົາເອົາມາຍົວະເອົາຄົນລາວເຮົາຢູ່ອາເມລິການີ້ກໍປານນັ້ນ. ຂະໜາດທອມລາວເຮັດໄວ້ຂະໜາດນີ້ແລ້ວ ປານນັ້ນຍັງລື່ນກົດໝາຍລາວໄປ ແມ່ນບໍ່ລະ? ກໍລາວກໍຕ້ອງສົ່ງ. ອັນນີ້ຈັ່ງວ່າຢາກຝາກຄວາມຮັກຄວາມແພງໄປເຖິງພີ່ນ້ອງປະຊາຊົນຄົນລາວເຮົາທຸກຫຍ່ອມຫຍ້າ ທີ່ວ່າຍັງຮັກຊາດຮັກແຜ່ນດິນນັ້ນ ເຂົ້າມາເປັນອັນໜຶ່ງອັນດຽວກັນ. ຢ່າລືມພີ່ນ້ອງ ຕ້ອງຊ່ອຍກັນກົດໄລ້ກົດແຊ ຫຼືວ່າສົ່ງອີເມວເຂົ້າມາ ຕ້ອງການຢາກເປັນຫຍັງ ຢາກເຮັດຫຍັງ ແມ່ນບໍ່ລະທ່ານ? ແມ່ນລະ. ອັນນີ້ຂໍໃຫ້ທຸກໆທ່ານນັ້ນ ໄວ້ເນື້ອໄວ້ໃຈຂອງລັດຖະບານ Free Lao Government ນີ້ ເຮົາຈະເຫັນຄວາມສຳເລັດໄວໆ ແມ່ນບໍ່ລະທ່ານ? ແມ່ນລະ. ເຖິງຈັ່ງໃດກໍຂໍຝາກຄວາມຮັກຄວາມແພງກັບພີ່ນ້ອງພຽງສ່ຳນີ້. ມື້ໜ້າຄ່ອຍລົມກັນໃໝ່ນະທ່ານດອກເຕີເນາະ. ເຈົ້າ ຂອບໃຈ. ຂໍລາລົງກ່ອນເດີ. ຂອບໃຈທ່ານແສງ ບາຍບາຍ. ນີ້ແຫຼະພີ່ນ້ອງ ການໃຫ້ຄວາມເຊື່ອໝັ້ນໃນການນຳພາ ຄືທ່ານນຳແທງໄດ້ພະຍາຍາມອະທິບາຍໃຫ້ສ່ວນໃນ ແລະ ສ່ວນນອກໄດ້ເຂົ້າໃຈ. ແຕ່ການທີ່ຈະນຳພາໄປສູ່ເສັ້ນທາງໃນຄວາມໄຊຊະນະນັ້ນ ຖ້າຫາກວ່າເຮົາເຄິ່ງໆກາງໆ ເຮົາບໍ່ມີຄວາມເຊື່ອໝັ້ນກັບຜູ້ນຳພາແລ້ວ ແຕ່ມັນຈະຕົກເຫຍກາງທາງ ແຕ່ມັນຈະຕົກເຫຍກາງທາງ. ດັ່ງນັ້ນແລ້ວ ເຮົາຕ້ອງການຄົນທີ່ໝັ້ນໃຈ ແລະ ເຊື່ອໝັ້ນໃນການນຳພາຂອງຜູ້ນຳ. ເຫດການບ້ານເມືອງເຮົາແຕກສະແຫຼກຂາດໃນເມື່ອກ່ອນ ກໍຍ້ອນວ່າເຄິ່ງກາງ 50-50 ບໍ່ມີຄວາມໝັ້ນໃຈກັບລັດຖະບານ ເຊື່ອຂ້າງນັ້ນແດ່ ເຊື່ອຂ້າງນີ້ແດ່ ພາໃຫ້ສຸດທ້າຍມາກໍບ້ານເມືອງແຕກສະແຫຼກຂາດ. ແຕ່ໃນການນຳພາຂອງຝ່າຍລັດຖະບານ Free Lao Government ບໍ່ມີໃຜເປັນລັດຖະບານທີ່ຖາວອນຄືລັດຖະບານ Free Government. ລັດຖະບານຂອງທ່ານຜູ້ແທນຜຸຍ ສີສະຫວັດດີ Royal Lao in Exile ນັ້ນ ພີ່ນ້ອງ ກໍເປັນລັດຖະບານໜຶ່ງທີ່ເພິ່ນຕັ້ງຂຶ້ນມາ ກໍເພື່ອຢາກຈະແກ້ໄຂບັນຫາການເມືອງ, ແຕ່ການຕັ້ງລັດຖະບານຂອງເພິ່ນຂຶ້ນມານັ້ນ ມັນເປັນແຄ່ພຽງແຕ່ພາບລວງຕາເທົ່ານັ້ນ ພີ່ນ້ອງ, ເປັນສິ່ງທີ່ພາບລວງຕາເທົ່ານັ້ນ ເຮັດໃຫ້ຄົນຜູ້ທີ່ຮັກຊາດນັ້ນຫຼົງໄຫຼ ຫຼົງໄຫຼໃນຄວາມຕໍ່ສູ້ກູ້ຊາດນັ້ນ ວ່າຈະເອົາປະເທດຊາດບ້ານເມືອງນັ້ນຈິງຈັງ, ແຕ່ທຸກຄົນຈັ່ງລຸມກັນເຂົ້າມາຢູ່ໃນລັດຖະບານ ອັນນັ້ນນະ ລັດຖະບານຂອງອັນນັ້ນ Royal Lao in Exile ນີ້. ໂອເຄ ແຕ່ມັນກໍໄປບໍ່ຮອດໃສ. ເຂົ້າມາໄດ້ປະມານ 4 ປີ 5 ປີກໍແຕກກັນ. ຄັນຄົນຕັ້ງເປັນເທົ່າໃດ 400-500 ຄົນ ໃນຄະນະລັດຖະບານ ແກ ເທິງຝຣັ່ງ ເທິງອັງກິດ ເທິງເຢຍລະມັນ ເທິງເບວຈຽມ ອົດສະຕາລີ ໄທແລນ ໂອ້ ຫຼາຍພີ່ນ້ອງ ມີທຸກໆປະເທດທີ່ເຂົ້າມາຮ່ວມໃນລັດຖະບານຂອງອັນນັ້ນນະ ລັດຖະບານພັດຖິ່ນຂອງທ່ານຜູ້ແທນກຳພູ ສະຫວັດດີນະ ແກ ແຕ່ການນຳພາຂອງເພິ່ນມັນບໍ່ສະໝ່ຳສະເໝີ ມັນຈຶ່ງໄປບໍ່ຮອດໃສ. ແຕ່ການນຳພາຂອງລັດຖະບານ Federal Government ນີ້ ດ້ວຍຄວາມປະສົບການຂອງຂ້າພະເຈົ້າ ດ້ວຍຄວາມປະສົບການຂອງຂ້າພະເຈົ້າ ທີ່ຂ້າພະເຈົ້າຫຼິ້ນການເມືອງມາ ເຮັດການເມືອງມາ 20 ກວ່າປີ ຈາກພັກນັ້ນແລະພັກນີ້ ສະສົມຂໍ້ມູນຄວາມຮູ້ຄຸເຂົ້າມາ ວ່າພັກນັ້ນເຮັດໄປຮອດໃສ ເຮັດວິທີໃດ ພັກນີ້ເຮັດວິທີໃດ ພັກນັ້ນເຮັດວິທີໃດ ຂ້າພະເຈົ້າມາສະສົມຂໍ້ມູນໄວ້ ແລະມາວິໄຈເບິ່ງວ່າແຕ່ລະພັກການເມືອງນີ້ ມັນຈິງຈັງຂະໜາດໃດ ມັນມີຈິງແມ່ນບໍ່ ພີ່ນ້ອງ? ມັນກໍມີສ່ວນຈິງສ່ວນບໍ່ຈິງ ແຕ່ສ່ວນໃຫຍ່ມັນຖືກຫຼອກ. ມັນມີອີກມື້ທີສອງທີສາມທີ່ມາຫຼອກນະ ພວກ 18 ມົງກຸດນັ້ນ ເຂົາຈະມາຫຼອກ. ຄົນທີ່ມາຫຼອກເຮົານັ້ນ ມາຫຼອກພວກເພິ່ນນັ້ນ ກໍແມ່ນຄົນອາເມລິກັນ ແຕ່ບໍ່ແມ່ນອາເມລິກັນ 100% ມັນຄົນເກີດຢູ່ອາເມລິກັນ ແຕ່ເປັນຄົນສັນຊາດອື່ນ ທີ່ມີຕຳແໜ່ງສູງ ໃນລັດຖະບານບໍ ໃນສະພາບໍ ໃນທະນາຍຄວາມບໍ ເຂົາກໍມາຫຼອກງ່າຍ ຍົວະຍົງເຈົ້ານັ້ນ ຍົວະຍົງເຈົ້ານີ້ໃຫ້ເຈົ້າເຊື່ອ ແລະຄົນລາວເຮົາກໍລໍຕາມຄວາມເຊື່ອ ຫຼາຍຄົນກໍລໍດ້ວຍຄວາມເຊື່ອ ສຸດທ້າຍມາ ຂໍອະນຸຍາດ ກໍເຖົ້າແກ່ອາຍຸສັງຂານໄປ ຕາຍໄປ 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 ໄປ ຍ້ອນຄົນລໍໃຫ້ຜູ້ນັ້ນຈະມາຊ່ວຍເຫຼືອ. ບໍ່ມີໃຜຊ່ວຍເຫຼືອເຮົາໄດ້ດອກພີ່ນ້ອງ ບໍ່ມີໃຜມາຊ່ວຍເຫຼືອເຮົາ ນອກຈາກແຕ່ເຮົາຈະຊ່ວຍເຫຼືອເຮົາເອງ. ການຊ່ວຍເຫຼືອເຮົາເຮັດແນວໃດ? ກໍຄືການສະສົມຂໍ້ມູນຕ່າງໆ ຟ້ອງຮ້ອງລັດຖະບານ ສປປ ລາວ ທີ່ເຮັດຜິດກົດໝາຍເລີ່ມຕົ້ນແຕ່ເຂົາເຂົ້າມາພຸ້ນ ແຕ່ໃນປີ 1977 71 ພຸ້ນ ຈົນເຂົ້າມາເປັນລັດຖະບານປະສົມໃນປີ 1973 ສຸດທ້າຍມາ 75 ກໍຖືກກະບົດ ກໍຖືກໂຄ່ນລົ້ມລັດຖະບານ ແບບເຂົ້າມາສວຍໂອກາດເອົາສົນທິສັນຍາຄວາມເປັນຊາດ ເອົາສົນທິສັນຍາຄວາມເປັນສັນຕິພາບ ຄວາມເປັນເອກະລາດຂອງລາວນີ້ມາຫຼອກລວງອົງການສະຫະປະຊາຊາດ. ເມື່ອສະຫະປະຊາຊາດຖອນຕົວອອກໄປຈາກປະເທດລາວເບິດແລ້ວ ເຂົາກໍເອົາກຳລັງແກ້ວເຂົ້າມາຍຶດອຳນາດ. ນັ້ນເປັນຍຸດທະການຂອງເຂົາເຈົ້າ ທີ່ເຂົາຈະປີ້ນລັດຖະບານເພື່ອນຳເອົາລັດທິຄອມມູນິດນີ້ເຂົ້າມາປົກຄອງລາວ ຕາມຄວາມແນະນຳ ຫຼືວ່າຄຳສັ່ງຂອງຮ່າໂນ້ຍ. ໂອເຄ ເຮົາຮຽນຮູ້ມາເບິດແລ້ວວ່າ ທຣິກຂອງມັນຄືວ່າການສໍ້ໂກງ ຫຼືວ່າການເລ່ຫຼ່ຽມຂອງນັກການເມືອງນີ້ມັນເປັນແນວໃດ ເຮົາຮຽນຮູ້ມາຫຼາຍແລ້ວ. ສະນັ້ນແລ້ວ ລາວເຮົານີ້ຕົກເຮ່ຍໄປໃນປີ 1975 ຖືກແກ້ວແດງເຂົ້າມາຍຶດຄອງ, ຖືກໄກສອນເຂົ້າມາຍຶດຄອງໃນປີ 1977 ປະກາດເປັນສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍການນຳພາຂອງພັກປະຊາຊົນປະຕິວັດລາວ, ບໍ່ແມ່ນການນຳພາຂອງສຸພານຸວົງ, ບໍ່ແມ່ນການນຳພາຂອງສຸວັນນະພູມາ, ບໍ່ແມ່ນການນຳພາຂອງແນວລາວຮັກຊາດ, ຄືການນຳພາຂອງພັກປະຊາຊົນປະຕິວັດລາວ, ຄືພັກຂອງໂຮຈິມິນຕັ້ງຂຶ້ນມາໃຫ້ໄກສອນເປັນຜູ້ນຳພາ. ແລະກໍເອົາຮູບຂອງໄກສອນນີ້ຕິດທະນະບັດລາວ, ນັ້ນຄືເຈົ້າຂອງແຜ່ນດິນ. ພີ່ນ້ອງຄົນລາວທັງຫຼາຍຕ້ອງໃຫ້ເຂົ້າໃຈເລື່ອງການເມືອງ ແລະເຮົາຈະປີ້ນລະບອບການເມືອງຂອງໄກສອນນີ້ໄດ້ວິທີໃດ? ນອກຈາກສົນທິສັນຍາແລ້ວ ເຮົາບໍ່ມີທາງທີ່ຈະໄປປີ້ນເຂົາໄດ້. 50 ປີແລ້ວທີ່ວ່າລັດຖະບານລຸ້ນເກົ່ານີ້ເພິ່ນຕໍ່ສູ້ມາດ້ວຍຄວາມເປັນທຳ ຮຽກຮ້ອງຂໍຮ້ອງ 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 ໃຫ້ລັດຖະບານ ສປປ ລາວ ນີ້ແກ້ໄຂບັນຫາ ປັບປຸງແກ້ໄຂ 50 ປີແລ້ວ ບໍ່ມີໃຜເວົ້າເຖິງສົນທິສັນຍາວຽງຈັນ, ບໍ່ມີໃຜອ້າງອີງເຖິງສົນທິສັນຍາວຽງຈັນ. ມີແຕ່ລັດຖະບານຟີລາກໍແມ່ນໄດ້ອອກມາຢືນຕົວ ແລະເວົ້າເຖິງການຮຽກຮ້ອງໃຫ້ມີການຮື້ຟື້ນສົນທິສັນຍາວຽງຈັນ ເພື່ອໃຫ້ມີການລວມລາວໃໝ່ອີກຄັ້ງໃໝ່, ມີການໂຮມລາວໃໝ່ອີກຄັ້ງໜຶ່ງ ອີງໃສ່ໂຄງການ 18 ຂໍ້ນັ້ນ ແລະມີໃຫ້ສະຫະປະຊາຊາດເຂົ້າມີການສ່ວນ ໃຫ້ສະຫະປະຊາຊາດນານາຊາດນີ້ມີສ່ວນຮ່ວມໃນການຮື້ຟື້ນສົນທິສັນຍາຄັ້ງນີ້. ເໝືອນກັບທີ່ຂ້າພະເຈົ້າຂຽນຈົດໝາຍ ຫຼືວ່າຂຽນອີເມວໄປຫາເຈນີວາ ໄປ ປຫາທ່ານ President Trump ໄປຫາທ່ານ President Joe Biden ໃນເມື່ອກ່ອນ ໄປຫາອັນນ່າ President ຂອງອັນນັ້ນນະ ຝຣັ່ງເສດ ໄປ Prime Minister ຂອງການາດາ ແລ້ວກໍໄປຫາ CEO ຂອງອັນນັ້ນນະ Geneva ແລ້ວກໍ ICC ໃຫ້ເພິ່ນຮູ້ຈັກວ່າວິທີທີ່ຈະປ່ຽນແປງລະບົບການປົກຄອງທຸກຢ່າງນີ້ ມັນຕ້ອງໃຊ້ວິທີນີ້ ວິທີນີ້ ວິທີນີ້ ວິທີນີ້. ແຕ່ເມື່ອມັນໄປບໍ່ໄດ້ ຍ້ອນຫຍັງ? ຍ້ອນປະຊາຊົນບໍ່ໃຫ້ຄວາມຮ່ວມໄມ້ຮ່ວມມື ພີ່ນ້ອງ. ມັນຈຶ່ງເປັນແບບນີ້ ມັນຈຶ່ງຊັກຊ້າແບບນີ້. ສະບາຍດີທ່ານໄມໂຄ. ສະບາຍດີທ່ານດອກເຕີເຟີຣີ ຂໍທັກທາຍສະບາຍດີທ່ານດອກເຕີເຟີຣີ ພໍ່ແມ່ຄອບຄົວເດີ. ເຈົ້າ ຫວັງວ່າຢູ່ດີມີແຮງກັນທຸກຜູ້ທຸກຄົນເນາະ. ແລ້ວກະຂອບໃຈທ່ານນ້ຳແທງຜູ້ເກົ່າທີ່ເຂົ້າມາເມື່ອກີ້ເນາະ ກໍຂໍຂອບໃຈທັງຫຼາຍທ່ານນ້ຳແທງ ແລ້ວກະຂໍທັກທາຍສະບາຍດີພໍ່ແມ່ພີ່ນ້ອງຊາວລາວເຮົາທີ່ຮັກແພງທັງຫຼາຍຢູ່ທົ່ວທຸກມຸມໂລກ ພ້ອມດ້ວຍທີ່ປຶກສາ ແລະ ຄອບຄົວຂອງທ່ານທຸກໆຄົນທຸກໆທ່ານ ແລະ ພ້ອມດ້ວຍສະມາຊິກສຳລັບທະຫານກ້າຢູ່ທົ່ວທຸກມຸມໂລກ ກໍຂໍຄວາມກະລຸນາກົດໄລກົດແຊເພື່ອເປັນກຳລັງໃຈ ແລະ ຕິດຕາມກົດ Subscribe ເປັນກຳລັງໃຈ ນັ້ນກໍຄືການຮ່ວມໄມ້ຮ່ວມມືໂດຍບໍ່ຕ້ອງເສຍເງິນເສຍທອງເນາະ ພໍ່ແມ່ພີ່ນ້ອງເນາະ ເພື່ອເປັນກຳລັງໃຈໃນການຕໍ່ສູ້ທາງດ້ານການເມືອງ. ເອົາລະ ທ່ານດອກເຕີເຟີຣີ ເວລາກໍບໍ່ຫຼາຍເນາະ ເວລາກໍໂອເວີໄປໜ້ອຍໜຶ່ງ ຂ້າພະເຈົ້າຂໍເວລາຈັກ 2 3 4 5 ນາທີເນາະ ກໍບໍ່ຢາກເຂົ້າປານໃດດອກ ແຕ່ວ່າ ແຕ່ມັນກໍອົດບໍ່ໄດ້ເນາະ ທີ່ວ່າທຸກສິ່ງທຸກຢ່າງນັ້ນ ພໍ່ແມ່ພີ່ນ້ອງກໍເຫັນບໍ່ ບັກອັນສອນໄຊມັນເຂົ້າມານິວຢອກ ດຽວນີ້ມັນກໍຍັງບໍ່ຮອດເມືອບ້ານ ຈະນ້ຳຖ້ວມບ້ານຖ້ວມເມືອງໄດ້ສອງມື້ສາມມື້ ຮອດປະເທດໄທທົ່ວໂລກແລ້ວ ພໍ່ແມ່ພີ່ນ້ອງ. ລັດຖະບານກໍຍັງບໍ່ຮູ້ຈັກ ຫຼືວ່ານ້ຳຖ້ວມ ຫຼືວ່າຮູ້ຢູ່ກໍເຮັດຫູໜວກຕາບອດຄືເກົ່ານັ້ນແຫຼະ. ແລ້ວກໍເຂື່ອນແຕກຢູ່ທາງລາວນັ້ນກໍເຂື່ອນຫວຽດນາມ ມັນຈະຄ່ອຍນ້ຳໄຫຼເຂົ້າມາ ແລ້ວກໍທຸກປີທຸກປີ ມັນກໍມາຂໍເງິນຂໍທານອີກຄືເກົ່ານັ້ນແຫຼະ ນະໂຍບາຍຂໍທານ. ລັດຖະບານລາວ ຂ້າພະເຈົ້າກໍເຄີຍຍັງວິຈານໄວ້ ພໍ່ແມ່ພີ່ນ້ອງກໍຄົງຊິຈື່ໄດ້ເນາະ. ນະໂຍບາຍໃຜຂຶ້ນມາກໍຄືຂໍທານ ຂໍທານ ຂໍທານນັ້ນແຫຼະ ພໍ່ແມ່ພີ່ນ້ອງ. ຄັນຂໍທານແລ້ວມັນກໍບໍ່ໄປສ້າງພັດທະນາປະເທດໃດ ມັນກໍເອົາໄປກິນໄປແດກ ແຕ່ພໍ່ແມ່ພີ່ນ້ອງ ຫຼືວ່າຄອບຄົວຂອງມັນນັ້ນແຫຼະ ພໍ່ແມ່ພີ່ນ້ອງ ປັນກັນກິນປັນກັນແດກແຫຼະ ພໍ່ແມ່ພີ່ນ້ອງ. ເວົ້າງ່າຍໆຊະ ຂ້າພະເຈົ້າຈະຂໍເວົ້າແບບຊາວບ້ານ ມັນຈະຄ່ອຍເຂົ້າໃຈງ່າຍ ພໍ່ແມ່ພີ່ນ້ອງ. ແລ້ວພໍ່ແມ່ພີ່ນ້ອງຊິໄປຫວັງເອົາຫຍັງ 50 ປີທີ່ຜ່ານມາແລ້ວ ພໍ່ແມ່ພີ່ນ້ອງ ແລ້ວກໍບໍ່ມີນະໂຍບາຍໃດດອກຊິໄປຟື້ນຟູສັນຍາ ອະນຸສັນຍາໄດ້ ນອກຈາກຟີລາວກັບແມ່ນເປັນຝ່າຍທະຫານນີ້ ພໍ່ແມ່ພີ່ນ້ອງ ເປັນຝ່າຍປົກຄອງນີ້ເທົ່ານັ້ນ. ມັນນີ້ແຫຼະຄືການເມືອງຕົງໆເລີຍລະ ພໍ່ແມ່ພີ່ນ້ອງ. ແລ້ວພໍ່ແມ່ພີ່ນ້ອງເຂົ້າໃຈບໍ່? ຫຼາຍໆເພິ່ນເຮັດກັນມາ ລັດຖະບານນັ້ນລັດຖະບານນີ້ ອັນດອກເຕີປາລີເພິ່ນເລົ່າມາ ອະທິບາຍມານັ້ນ ທ່ານຄຳຂຸຍບໍ່ ອັນນັ້ນທີ່ວ່າສີສະຫວັນ ດອກສີສະຫວັນດີທີ່ຕັ້ງກັນມາ ມັນກໍແຕກໄປແລ້ວ ພໍ່ແມ່ພີ່ນ້ອງ ຕາຍໄປແລ້ວກໍມີ ແຕກໄປແລ້ວກໍມີ ໝົດອາຍຸກັນໄປມີ ເພາະວ່າມັນສູ້ບໍ່ຖືກທິດຖືກທາງ. ຄົນລາວເຮົາ ພັກການເມືອງ ລັກການເມືອງກໍຍັງບໍ່ເຂົ້າໃຈແທ້ ວ່າຊິເອົານະໂຍບາຍຫຍັງໄປຟັນເຂົາໄດ້ ໄປລົ້ມເຂົາໄດ້ນັ້ນ ໃຫ້ຄິດຄັກໆ ອ່ານຄັກໆ ມັນບໍ່ມີຫຍັງແລ້ວ. ຜູ້ທີ່ເຂົາມີອຳນາດກໍຄືພັກປະຕິວັດປະຊາຊົນລາວນັ້ນ. ພັກປະຕິວັດປະຊາຊົນລາວນັ້ນ ມັນກໍບໍ່ແມ່ນພັກຂອງສຸວັນນະພູມມາ ບໍ່ແມ່ນສຸພານຸວົງ ມັນແມ່ນຂອງບັກໂຮຈິມິນພຸ້ນ ແມ່ນ ລູກນ້ອງບັກໄກສອນພຸ້ນ ທີ່ທ່ານດອກເຕີໂພລີເວົ້າອອກມາເມື່ອກີ້ນີ້ ຖືກ 100% ບໍ່ມີຜິດຈັກໜ້ອຍເລີຍ ພໍ່ແມ່ພີ່ນ້ອງ. ແຕ່ພັກການເມືອງລາວ ຄົນລາວເຮົາກໍຍັງບໍ່ເຂົ້າໃຈ ຍັງຫຼົງໄປອີກ. ເພາະສະນັ້ນເຂົາຈຶ່ງລົ້ມສະຖາບັນກະສັດເຮົາ ບໍ່ໃຫ້ເຮົາມີກະສັດ ຕັດກະສັດລົງ ຕັດອຳນາດລົງ ຈັບທະຫານ ຕຳຫຼວດທະຫານເອົາໄປພຸ້ນ ສຳມະນາຢູ່ຊຽງຂວາງ ເມືອງປອກ ເມືອງແປກ ຜົ້ງສາລີ ທັງຫຼາຍ ມັນຕາຍເປັນເລືອດຕິດທ້ອງ ເປັນຮ້ອຍເປັນພັນ ບໍ່ໄດ້ກັບມາຫາລູກຫາເມຍ. ແລ້ວທຸກວັນນີ້ກໍເກີດນ້ຳຖ້ວມໃຫຍ່ທີ່ສຸດໃນປີນີ້ກໍຍັງບໍ່ແລ້ວ ອີກສອງສາມມື້ ຫຼືອາທິດໜຶ່ງກໍຍັງບໍ່ແລ້ວນີ້. ພໍ່ແມ່ພີ່ນ້ອງເຄີຍໄດ້ຍິນບໍ່ວ່ານ້ຳຖ້ວມໂພນໂຮງ ນ້ຳຖ້ວມເມືອງໂພນໂຮງ? ເມືອງໂພນໂຮງມັນຢູ່ຕ່ຳບໍ່ ພໍ່ແມ່ພີ່ນ້ອງ? ຟັງແຕ່ຊື່ແຫຼະນະ ໂພນໂຮງ ມັນກໍຍັງຖ້ວມ. ມັນຍ້ອນຫຍັງສາເຫດມັນເນີ້ຍ? ກໍຍ້ອນການສ້າງເຂື່ອນ ຢາກເປັນແບັດເຕີຣີເອຊຽນ ພໍ່ແມ່ພີ່ນ້ອງ ມັນເປັນໄປບໍ່ໄດ້ລະ ເຫັນບໍ່? ສ້າງເຂື່ອນຫຼາຍເທົ່າໃດ ໄປແຮ່ງຕິດໜີ້ໄຟຟ້າເຂົາຫຼາຍ ເຫັນບໍ່ທ່ານດອກເຕີປາລີ? ສ້າງເຂື່ອນຫຼາຍເທົ່າໃດ ເປັນຮ້ອຍໆເຂື່ອນ ແຮ່ງຕິດໜີ້ໄຟຟ້າ ຄ່າໄຟຟ້າກໍແຮ່ງແພງຂຶ້ນ. ອ້າວ ມັນເປັນຈັ່ງໃດຊັ້ນ ພໍ່ແມ່ພີ່ນ້ອງເຂົ້າໃຈບໍ່ລະ? ກໍໝາຍຄວາມວ່າໄຟຟ້າເຂື່ອນທຸກເຂື່ອນ ມັນບໍ່ເປັນຂອງໄທ ບໍ່ເປັນຂອງລັດຖະບານລາວ ມັນໄດ້ກິນເປີເຊັນນຳເຂົາຊື່ໆ. ແມ່ນ ແລ້ວລັດຖະບານລາວນີ້ນັ່ງເຝົ້າຂຸມຄຳຄືໝາເຝົ້າຂຸມຄຳນີ້ ພໍ່ແມ່ພີ່ນ້ອງ ໝາເຝົ້າຂຸມຄຳ ອອກມາຈາກຖ້ຳ ໝາຂີ້ເຮື້ອນ ນັ່ງເຝົ້າຂຸມຄຳຢູ່ ເຮັດຫຍັງບໍ່ໄດ້ ບໍ່ມີປັນຍາ. ໃຫ້ຈີນພຸ້ນເອົາ ໃຫ້ຫວຽດນາມພຸ້ນ ໃຫ້ຕ່າງປະເທດພຸ້ນມາຈົກເອົາຈົນໝົດ ຄຳເງິນ ຫຼືວ່າບໍ່ນັ້ນບໍ່ນີ້ ພໍ່ແມ່ພີ່ນ້ອງ ເຂົາຮ້ອງວ່າສຳປະທານ ສຳປະທານນັ້ນ ເວລາມັນສຳປະທານໄດ້ ຂົນລູກຂົນຫຼານອອກມາຖ່າຍຮູບ ເຫັນບໍ່? ເວລານ້ຳຖ້ວມ ໂຄງການເຫຼືອໄຫຼມີປານໝາ. ອັນນີ້ຂ້າພະເຈົ້າຢາກເວົ້າຈັ່ງໃດ ທ່ານ ດຣ. ປາລີ. ຖືກຕ້ອງ ຖືກຕ້ອງ. ພໍ່ແມ່ພີ່ນ້ອງກໍຄົງຊິເປີດຫູເປີດຕາໄດ້ຍິນແລ້ວເນາະ ທາງປະເທດໄທເພິ່ນກໍເວົ້າ ເພິ່ນກໍວິໄຈອອກມາກໍບໍ່ມີຜິດ. ຂ້າພະເຈົ້າກໍເຄີຍວິໄຈວິຈານອອກມາແລ້ວກໍບໍ່ມີຜິດ ພໍ່ແມ່ພີ່ນ້ອງ. ຂ້າພະເຈົ້າມັກເປັນຄົນຕົງໆ ເວົ້າຕົງໆໄປຕົງມາໂລດ. ພັກການເມືອງ ຂ້າພະເຈົ້າບໍ່ເປັນຄົນເວົ້າຫຼາຍ ແຕ່ເວົ້າເອົານ້ຳໆມັນໂລດ ເອົາຕົງໆໂລດ ພໍ່ແມ່ພີ່ນ້ອງ. ນີ້ແຫຼະພໍ່ແມ່ພີ່ນ້ອງ ໃນການຕໍ່ສູ້ນີ້ ເຮົາຕ້ອງຕໍ່ສູ້ແບບຕົງໆ ເອົາໜ້າຕໍ່ໜ້າ ເອົານະໂຍບາຍທີ່ໃຫ້ມັນຖືກຕ້ອງ ເອົາອຸດົມການທີ່ໃຫ້ມັນແຂງແຮງເດ້ ພໍ່ແມ່ພີ່ນ້ອງ. ບໍ່ແມ່ນເຮົາຊິໄປຂໍຮ້ອງເຂົາ ນົບເຂົາ ໄຫວ້ເຂົາ ໂອ້ລົມຊະເຊົາຊະ ແມ່ນບໍ່? ແມ່ນບໍ່ ດຣ. ປາລີ? ເຂົາຊິເຊົາຈັ່ງໃດ? ເຂົານັ່ງຢູ່ເທິງຕຽງຄຳ ບ້ານເຂົາເປັນພະລາຊະວັງພຸ້ນ ລູກຫຼານເຂົາຍັງຊິຂຶ້ນມາອີກ ລູກບັກທອງລຸນກໍຍັງຊິຂຶ້ນມາເປັນນາຍົກໄດ້ໄວໆນີ້ ເຫັນບໍ່? ເຂົາຊິເຊົາໄດ້ຈັ່ງໃດ? ເຂົາກໍປ່ຽນກັນຂຶ້ນ ປ່ຽນກັນລົງ ຄືຈັ່ງເກົາຫຼີເໜືອນີ້ແຫຼະ ພໍ່ແມ່ພີ່ນ້ອງ ຄືຈັ່ງຂະເໝນນີ້ແຫຼະ ມັນກໍເຫັນເປັນຕົວຢ່າງຢູ່. ເປັນຫຍັງສີລັງກາເຂົາຈັ່ງໄລ່ລັດຖະບານໜີ? ເປັນຫຍັງເນປານເຂົາຈັ່ງເຜົາບ້ານເຜົາເມືອງໄລ່ລັດຖະບານໜີ? ໃຫ້ພໍ່ແມ່ພີ່ນ້ອງຄິດເອົາເບິ່ງ ຄັນມີຫູມີຕາ ຟັງຂ່າວເອົາເບິ່ງ ກໍຍ້ອນລັດຖະບານຄໍຣັບຊັນ ລັດຖະບານຂີ້ໂກງ. ນີ້ແຫຼະລັດຖະບານບໍ່ພັດທະນາ ເຂົາຈັ່ງໄລ່ລັດຖະບານໜີ. ມັນຈະຄົງເປັນຈັ່ງຊັ້ນ ພໍ່ແມ່ພີ່ນ້ອງ. ແລ້ວສິດທິທຸກສິ່ງທຸກຢ່າງນັ້ນ ເປັນເຈົ້າຂອງແຜ່ນດິນເຮັດໄດ້ ເຮັດໄດ້ ຄືປະຊາຊົນນັ້ນແຫຼະ ພໍ່ແມ່ພີ່ນ້ອງ. ຖ້າວ່າປະຊາຊົນລຸກຂຶ້ນໝົດປະເທດ ມັນຄືສີລັງກາ ຄືເນປານ ມັນຢູ່ບໍ່ໄດ້. ແມ່ນບໍ່ ພໍ່ແມ່ພີ່ນ້ອງ? ແມ່ນບໍ່ ທ່ານຜູ້ຊົມຜູ້ຟັງ? ພໍ່ແມ່ພີ່ນ້ອງ ທ່ານຜູ້ຊົມຜູ້ຟັງ ເທົ່ານັ້ນຊິຕັດສິນວ່າໃຫ້ປ່ຽນຫຼືບໍ່ປ່ຽນນັ້ນ ຂຶ້ນກັບພໍ່ແມ່ພີ່ນ້ອງ. ຖ້າວ່າພໍ່ແມ່ພີ່ນ້ອງຢາກເປັນຂ້າທາດເຂົາຕໍ່ໄປຈັ່ງຊີ້ກໍບໍ່ວ່າ ຂ້າພະເຈົ້າບໍ່ມີທາງເດືອດຮ້ອນ ຢູ່ຕ່າງປະເທດນີ້ ແມ່ນບໍ່ ທ່ານ ດຣ. ປາລີ? ແມ່ນແລ້ວ ເຮົາຢູ່ສຸກສະບາຍແລ້ວ ເປັນລາວນອກນີ້ ແມ່ນບໍ່ລະ? ແມ່ນແລ້ວ ແຕ່ວ່າເປັນຫ່ວງນຳຊະຕາກຳລູກຫຼານ ໃນອະນາຄົດທີ່ຈະເກີດມານັ້ນ ມັນຈະເປັນປະເທດແກ້ວ ມັນຈະເປັນປະເທດຈີນ ມັນຈະເປັນຂ້າທາດເຂົາ. ອັນນີ້ຂ້າພະເຈົ້າເປັນຫ່ວງເທົ່ານັ້ນ ພໍ່ແມ່ພີ່ນ້ອງເນາະ. ເອົາລະ ຂ້າພະເຈົ້າກໍບໍ່ເວົ້າຫຼາຍ ເວລາກໍກາຍໄປແລ້ວ ຂໍໂທດຫຼາຍໆ ທ່ານ ດຣ. ປາລີ. ບາຍບາຍ. ເຈົ້າ ຂອບໃຈ ຂອບໃຈ ຂອບໃຈນຳທ່ານແມ່ຄົງ ຈິດສັດຕະນາດ. ນີ້ກໍຄືຄວາມບອກເລົ່າກັນມາ ເພື່ອຢາກໃຫ້ຄົນລາວຂອງພວກເຮົານີ້ຂຶ້ນໃຈ ແລະ ໃຫ້ກັບຄືນມາຊ່ວຍກັນປົກປັກຮັກສາປະເທດຊາດບ້ານເມືອງ. ໃນລັດຖະບານ Free Lao Government ເທົ່ານັ້ນ ທີ່ມີອົງການດຽວເທົ່ານັ້ນ ທີ່ຈະແກ້ໄຂບັນຫາການເມືອງຢູ່ໃນລາວໄດ້. ເຮົາຕ້ອງແກ້ໄຂບັນຫາການເມືອງກ່ອນ. ເລື່ອງປາກທ້ອງມັນເລື່ອງໜຶ່ງ ເລື່ອງເສດຖະກິດມັນເລື່ອງໜຶ່ງ ເລື່ອງສິດທິມະນຸດມັນເລື່ອງໜຶ່ງ. ຕ້ອງເອົາເລື່ອງການເມືອງມາແກ້ໄຂກ່ອນ. ເຮັດຈັ່ງໃດເຮົາຈະແກ້ໄຂການເມືອງນີ້ໄດ້? ເຮົາຕ້ອງຂັບໄລ່ພວກອຳນາດຜະເດັດການທີ່ປົກຄອງປະເທດມາ 50 ປີນີ້ອອກຈາກອຳນາດກ່ອນ ໂດຍໃຊ້ກົດໝາຍເປັນສິ່ງທີ່ບັງຄັບ ກໍຄືການຮື້ຟື້ນສົນທິສັນຍານີ້ຂຶ້ນມາສະກ່ອນ ໃຫ້ໂລກເຂົາຮັບຮູ້ວ່າລັດຖະບານປົກຄອງມາ 50 ປີນີ້ ໄດ້ມາເປັນລັດຖະບານດ້ວຍເຫດໃດ? ເຂົ້າມາເປັນລັດຖະບານໄດ້ແບບໃດ? ໃຜຈະເປັນຜູ້ຊີ້ແຈງໃຫ້ເຂົາຮູ້ຈັກ? ກໍແມ່ນປະຊາຊົນຄົນລາວທັງປະເທດ ນອກຫຼືໃນກໍດີ ຊຶ່ງມີຕົວແທນຄື Free Lao Government ຈະເປັນຜູ້ຢືນເປັນຕົວແທນໃຫ້ພໍ່ແມ່ພີ່ນ້ອງປະຊາຊົນຄົນລາວ. ເຮົາຮຽກຮ້ອງຂໍໃຫ້ພໍ່ແມ່ພີ່ນ້ອງປະຊາຊົນຄົນລາວນັ້ນຊັບພອດແຄມເປນຂອງພວກເຮົາ, ສົ່ງເສີມການນຳພາຂອງພວກເຮົາ ໂດຍການກົດໄລ ກົດແຊ ແລະກະ Subscribe ໃຫ້ມັນໄດ້ຫຼາຍລ້ານຄົນພີ່ນ້ອງ. ມັນບໍ່ໄດ້ເສຍເງິນເສຍຄຳ ບໍ່ໄດ້ເສຍເວລາຫຍັງມາກມາຍ. ແຄ່ແຕ່ເຂົ້າມາໃນ YouTube ແລ້ວກະເຂົ້າໄປຫາ Laonet TV ກົດໄລ ກົດແຊ ກົດ Subscribe ແລ້ວກະແຊໄປເລື້ອຍໆ ພີ່ນ້ອງ. ນັ້ນຄືເປັນພະລັງຂອງຄວາມສາມັກຄີຂອງລາວ. ໂລກ ຄະນະກຳມະການໂລກເຂົາກໍຈະເບິ່ງວ່າ ໃນໂຊຊຽວມີເດຍ ມັນມີລັດຖະບານ Free Lao Government ອອກມາອາກາດເພື່ອຮຽກຮ້ອງຫາຄວາມສົນໃຈຈາກປະຊາຊົນນີ້ ມັນມີຈັກຄົນຟັງ ມີຈັກຄົນເບິ່ງ? ມີຄົນຕັ້ງ 2-3 ພັນຄົນເບິ່ງ ມັນເປັນໄປບໍ່ໄດ້. ເຂົາບໍ່ເຊື່ອເຮົາວ່າປະຊາຊົນຄົນລາວໃນປະເທດນີ້ທຸກຍາກເໝືອນກັບເຮົາສະເໜີໄປ. ເຂົາບໍ່ເຊື່ອເຮົາວ່າລັດຖະບານ ສປປ ລາວ ນີ້ຂູດຮີດປະຊາຊົນເໝືອນກັບເຮົາສະເໜີໄປ. ເພາະໃນໂຊຊຽວມີເດຍເຮົານີ້ເວົ້າຕົງໄປຕົງມາ ໃນການກົດຂີ່ຂົ່ມເຫງ ຫຼືວ່າໃນການຢູ່ກິນຂອງພໍ່ແມ່ພີ່ນ້ອງປະຊາຊົນທຸກວັນນີ້ ແຕ່ບໍ່ມີໃຜເຂົ້າມາຊັບພອດ. ສະແດງວ່າເຮົາເວົ້າເລື່ອງເທັດ ເລື່ອງບໍ່ມີຄວາມຈິງ ຈຶ່ງເຮັດໃຫ້ການຕໍ່ສູ້ຂອງພວກເຮົານີ້ຊັກຊ້າຫຼ້າຖອຍ. ບໍ່ແມ່ນຄວາມຜິດຂອງລັດຖະບານ Free Lao Government. ເຮົາໄດ້ອະທິບາຍໄປແບບລະອຽດ ເຄລຍທຸກຄັ້ງ ເຄລຍທຸກຄັ້ງ ລະອຽດທຸກຄັ້ງ ວ່າການຕໍ່ສູ້ນີ້ຈະໃຫ້ແຕ່ມີລັດຖະບານນີ້ຂຶ້ນມາຕໍ່ສູ້ໂດຍປາສະຈາກພໍ່ແມ່ພີ່ນ້ອງປະຊາຊົນໃນໂລກນີ້ມັນບໍ່ມີ. ທຸກຢ່າງມັນຕ້ອງເກີດຈາກປະຊາຊົນກ່ອນ. ຝ່າຍຮັບຜິດຊອບຄືຝ່າຍລັດຖະບານຈະເປັນຜູ້ນຳຄະດີເຂົ້າແກ້ໄຂບັນຫາຢູ່ໃນສະຖານະການໂລກ. ນີ້ຄືວິທີການຕໍ່ສູ້ເພື່ອປະຊາທິປະໄຕ. ຢາກໃຫ້ພໍ່ແມ່ພີ່ນ້ອງເຮົາເຂົ້າໃຈ. ເບິ່ງຈີນແດງເຂົາເຮັດ ວານນີ້ ມື້ຊືນນີ້ ທົ່ວໂລກເຂົາເຮັດ. ລາວຈີນແດງຢູ່ນອກປະເທດ ທຸກໆປະເທດເຂົາກໍເຮັດປະທ້ວງສີຈິ້ນຜິງ ປະທ້ວງ CCP. ຢູ່ໃນປະເທດຈີນ ເຂົາກໍລຸກຂຶ້ນເບິດປະເທດ ອອກມາປະທ້ວງ CCP ຄືຈີນແດງນັ້ນລະ. ເຂົາຍັງບໍ່ກົວຈະຖືກຈັບ, ເຂົາຍັງບໍ່ກົວຈະຖືກໄໝ, ເຂົາຍັງບໍ່ກົວຈະຖືກກຸມຄຸມຂັງ, ຕໍ່ສູ້ເພື່ອປະຊາທິປະໄຕຂອງເຂົາ. ແລະເຮົາຢາກເຫັນຄົນລາວຂອງເຮົານີ້ຄວນມີຄວາມກ້າຄືເຂົານັ້ນ. ຖ້າເຮັດເບິດປະເທດນະ ມັນເຮັດໄດ້, ຖ້າເຮັດກັນສອງສາມຄົນມັນເຮັດບໍ່ໄດ້. ມັນຕ້ອງລວມພະລັງກັນທັງປະເທດ. ເຮັດໃຫ້ໂລກເຂົາເຫັນວ່າຕ້ອງການອອກຈາກລະບອບຄອມມູນິດ, ຕ້ອງການຢາກໃຫ້ປະເທດລາວມີການປົກຄອງແບບເສລີປະຊາທິປະໄຕ ໂດຍອ້າງເຖິງຊື່ລັດຖະບານ Free Lao Government. ພວກເຮົານີ້ Free Lao Government ຈະເຂົ້າໄປແກ້ໄຂບັນຫາຢູ່ໃນສະຖານະການໂລກໃຫ້ມັນທັນທີກັບພວກທ່ານ. ເຫັນບໍ່? ວິທີການເຮົາສະເໜີຂະໜາດນີ້ແລ້ວ, ເຮົາປະກັນຕົວເຮົາຂະໜາດນີ້ແລ້ວ, ມີອົງການໃດຈະປະກາດ ແຕ່ວ່າປະກັນເໝືອນກັບພວກເຮົາປະກັນ? ບໍ່ມີ, ບໍ່ມີອົງການໃດ. ແລ້ວພວກທ່ານຈະໄດ້ຫຍັງອີກ? ຢາກໄດ້ຫຍັງອີກ? ຢາກໄດ້ຜູ້ນຳແນວໃດອີກ? ຂໍຖາມເບິ່ງ. ການຕໍ່ສູ້ ພວກທ່ານຈະບໍ່ມີອີກແລ້ວ, ນອກຈາກ Free Lao Government ນີ້ ພວກທ່ານບໍ່ມີອີກແລ້ວ. ໂອເຄ, ຄວາມກ້າຫານນະບໍ່ມີອີກແລ້ວ. ຖ້າຢາກຈະເຮັດ ເຮັດພ້ອມສາມເຫຼົ່າທະຫານກ້າ ຫຼື Free Lao Government ນີ້ ຍັງດຳເນີນການຢູ່ເນາະ. ເອົາ ຈັ່ງໃດກໍຂໍຂອບອົກຂອບໃຈນຳຜູ້ທີ່ສະໜັບສະໜູນ, ຂອບອົກຂອບໃຈນຳຜູ້ເບິ່ງ ຜູ້ຍ້ອນຫຼັງ ແລ້ວກໍຊື່ນຊົມພວກເຮົາເນາະ. ຂໍຂອບອົກຂອບໃຈນຳທຸກໆທ່ານທີ່ໃຫ້ການສະໜັບສະໜູນສະມາຊິກສາມເຫຼົ່າທະຫານກ້າ ເຊິ່ງສ່ວນມາກເນາະ ເປັນສຳຄັນໆ ຈະແມ່ນສະມາຊິກສາມເຫຼົ່າທະຫານກ້າຂອງພວກເຮົາ. ຂໍຂອບໃຈນຳທຸກໆທ່ານ. ພົບກັນໃໝ່ໃນມື້ໜ້າ. ຂອບໃຈ.